ຂໍທຳມະຈັກໜ້ອຍໜຶ່ງ. ນະມັດຖຸ ພະລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນບຳເພັນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງທັງໃນໂລກນີ້ ແລະ ໂລກໜ້າ. ມຸນິນທະວັດທະນຳ ໂພຊາຄັບພະສຳພະວະສຸນທະຣີ ສະລະນັງ ປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ອງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ໂຍ ຈັກຂະທາສະຕັງ ພະເສ ອະນັດຖະປະທະສັນຫິຕາ ເອກັງ ທຳມະປະທັງ ເສໂຍ ຍັງ ສຸຕະວາ ອຸປະສຳມະຕິ. ໂຍ ສະຫັດສັງ ສະຫັດເສນະ ສັງຄາເມ ມະນຸເສຊິເນ ເອກັນຈະ ຊະຍະມັດຕານັງ ສະເວ ສັງຄາມະຊຸດຕະໂມ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະບົດ ໃນສ່ວນເບື້ອງຕົ້ນກໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ມາຮ່ວມກັນນຳເຂົ້າປາອາຫານຫວານຄາວມາຖວາຍແກ່ຄະນະພະເຈົ້າພະສົງ. ມື້ນີ້ກໍສຽງດັງໜ້ອຍໜຶ່ງເນາະ ເພາະວ່າກຳລັງ ເອີ້ນວ່າເຂົ້າດ້າຍເຂົ້າເຂັມແມ່ນບໍ່? ເພາະເພິ່ນກຳລັງເທກັນຢູ່ ກໍເລີຍສຽງດັງແດ່ຈັກໜ້ອຍ ແຕ່ກໍບໍ່ມີບັນຫາເນາະ. ພວກເຮົາກໍຟັງທຳໄປ ບໍ່ຕ້ອງເອົາຫູໄປທາງພຸ້ນເດີ ບໍ່ຕ້ອງເອົາຫູໄປທາງສຽງ ເອົາຫູໄປທາງພີ້ເນາະ. ມາເຮັດຫຍັງກັນມື້ນີ້? ແມ່ໝອນ ແມ່ໝອນບອກວ່າຊິມາເທພື້ນສາລາຊ່ອຍອາຈານ ຍັງບໍ່ເຫັນຈັບມືປະທາຍຈັກບາດປານນີ້. ກໍເລີຍບອກເພິ່ນວ່າ ແມ່ໝອນ ອັນໃດເປັນບຸນກໍເອົາເດີ ບໍ່ແມ່ນຈັ່ງຊິເອົາມືຈັບປະທາຍຈັ່ງເອົາເດ້ ບໍ່ແມ່ນເດ້. ຍ່າງໄປໃກ້ ເມື່ອຍບໍ່? ເອົານ້ຳເຢັນໆບໍ່? ເນາະ ກໍຍັງດີເນາະແມ່ໝອນເນາະ. ກະຕຸກນ້ຳຕົກລົງ ເກັບກະຕຸກນ້ຳໄປໃສ່ ທັງຂີ້ເຫຍື້ອກໍມີສ່ວນຮ່ວມກັນເນາະ. ມື້ນີ້ປາລົບເລື່ອງຂອງການເທພື້ນສາລາ ກໍຄືທີ່ເຮົາຮູ້ນັ້ນແຫຼະ. ແຕ່ກ່ອນທີ່ເຮົາຍັງບໍ່ໄດ້ມ້າງ ເຮົາໃຊ້ເຮັດຫຍັງແດ່ສາລາຫຼັງນີ້? ນັບແຕ່ຕື່ນຂຶ້ນມາແມ່ນບໍ່? ຕື່ນຂຶ້ນມາກໍໃຊ້ເປັນບ່ອນໄຫວ້ພະ ສາທະຍາຍທຳ ຟັງທຳ ພຸ້ນແຕ່ເຊົ້າມືດ. ຫຼັງຈາກນັ້ນແລ້ວກະສັນພັດຕາຫານ ຟັງທຳ ສົນທະນາທຳ. ຕອນເຊົ້າຕອນບ່າຍກໍເປັນບ່ອນສອນ ບ່ອນນີ້ເປັນບ່ອນສອນທຳມະ. ຕົກແລງມາກໍໄຫວ້ພະ ສາທະຍາຍທຳ ຟັງທຳ ສົນທະນາທຳຢູ່ນີ້ແຫຼະ. ແລ້ວກໍເປັນບ່ອນນອນຂອງໄອ້ຈົວນ້ອຍພ້ອມເນາະ. ເລີຍເອີ້ນຊື່ລາວວ່າສາລາອະເນກປະສົງ. ມັນບໍ່ແມ່ນມີແຕ່ເຈາະຈົງຢ່າງດຽວ ໃຊ້ໝົດທຸກຢ່າງເລີຍເນາະ. ໃຊ້ມັນຄຸ້ມຄ່າອີ່ຫຼີສາລາຫຼັງນີ້ນະ. ແຕ່ວ່າເສົາມັນໃຊ້ເລກ 6 ໃຊ້ເລກ 6 ເຮັດເສົາ ມັນໃຊ້ເສົາໄຟຟ້າ ເສົາໄຟຟ້າແຮງສູງນີ້ນະ ມາເປັນເສົາສາລາ. ອາດຕະມາໄປທຸບເບິ່ງຄານມື້ວານຫວ່າງແລງນີ້ ສ່ຳກັບເລກ 6 ນີ້ແຫຼະ. ແຕ່ວ່າເຂົາເອີ້ນເລກ 10 ສະໄໝກ່ອນຫັ້ນນະ ແປະໆ ນ້ອຍໆ. ກໍເລີຍຖາມພວກພໍ່ອອກມື້ເຊົ້ານີ້ວ່າ ຄືວ່າພາກັນໃສ່ເລກນ້ອຍແທ້? ຕາມມີຕາມໄດ້ ເພິ່ນວ່າຕອນເຮັດນັ້ນກໍໄດ້. ບາງບ່ອນກໍ ເທພື້ນໜາເຊັນເຄິ່ງ ບາງບ່ອນກໍ 2 ເຊັນ 3 ເຊັນເນາະ. ຂີ້ດິນຊາຍທາງໃນກໍໂກນລົງໝົດແຫຼະ ມັນກໍເລີຍຊຸດໂຕ ມັນກໍເລີຍຮ່ວມກັນເຮັດຂຶ້ນໃໝ່ ກໍດ້ວຍຫວັງວ່າມັນຈະໄດ້ປະໂຫຍດສູງສຸດໃນການໃຊ້ສອຍຂອງຄູບາອາຈານໃນການອັນຍາວນານເນາະ. ກໍອະນຸໂມທະນາບຸນນຳຍາດໂຍມເບິດສູ່ຄົນ ທີ່ປາລົບໃນການຈັດການເຮັດສາລາໃຫ້ສຳເລັດເປັນທີ່ໃຊ້ສອຍຈະເລີນກຸສົນຂອງພວກເຮົານຳ ແລະກໍຂອງຄົນອື່ນໆນຳເນາະ. ແຕ່ວ່າໃນລະຫວ່າງນີ້ກໍ ກ່ອນທີ່ຄູບາອາຈານຈະໄດ້ສັນພັດຕາຫານ ກໍຈະນຳທຳມະໜ້ອຍໜຶ່ງມາກ່າວ. ພະຜູ້ມີພະພາກເຈົ້າໄດ້ຕັດປາລົບນາງພິກຂຸນີນາງໜຶ່ງ ນາງກຸນດົນເກສີເຖຣີ. ຊື່ລາວຊື່ກຸນດົນເກສີ. ລາວເປັນລູກສາວ ກ່ອນທີ່ລາວຈະບວດນີ້ ເປັນລູກສາວຂອງເສດຖີໃຫຍ່. ງາມ ງາມ ຈັກງາມສ່ຳໃດ ອາດຕະມາເບິ່ງບໍ່ອອກວ່າມີຜູ້ຄືຈັກຄົນບໍ່ຢູ່ນີ້. ເບິ່ງແລ້ວບໍ່ຄືລາວຈັກຄົນ ໃນຄວາມງາມຂອງລາວນີ້ນະ ງາມແທ້ງາມວ່າ. ແຕ່ວ່າມີມື້ໜຶ່ງໂຈນນີ້ນະ ມັນໄປປຸ້ນ ໄປປຸ້ນເຮືອນຂອງເສດຖີ. ພະລາຊາກໍເລີຍໃຫ້ທະຫານມາຈັບໂຈນ. ພໍຈັບໄດ້ ກໍຈະເອົາໄປປະຫານຊີວິດ ຈະເອົາໄປປະຫານຊີວິດ. ແຕ່ປະເພນີຂອງເຂົາເຈົ້າ ກ່ອນຈະປະຫານຊີວິດ ເຂົາຕ້ອງປະຈານຊະກ່ອນ ເພື່ອບໍ່ໃຫ້ເປັນຢ້ຽງຢ່າງເນາະ ໃຫ້ຮູ້ວ່າຜູ້ໃດກໍຕາມເຮັດໂທດແບບນີ້ນະ ຕ້ອງຖືກປະຫານຊີວິດແບບນີ້. ເຂົາກໍໂກນຜົມ ໂກນຜົມ ມັດ ຄືມັດແລ່ນນີ້ ເຂົາເອີ້ນວ່າມັດແປ້ແລ່ນ ເຂົາມັດແຂນມັດຂາໄວ້ໝົດ ລາກໄປຕາມຖະໜົນຫົນທາງຫັ້ນ. ບັດນີ້ຕີຄ້ອງຮ້ອງປ່າວວ່າໂຈນ ປຸ້ນຄົນອື່ນ ປຸ້ນຊັບສິນຂອງຄົນອື່ນ ຕ້ອງຖືກປະຫານຊີວິດ. ປະກາດ ຕີຄ້ອງຮ້ອງປ່າວປະກາດໄປຕາມຖະໜົນຫົນທາງນັ້ນແຫຼະ. ຊາວບ້ານຊາວເມືອງກໍອອກມາເບິ່ງ ກ່ອນຈະຮອດບ່ອນປະຫານຊີວິດ. ປາກົດວ່ານາງອັນນີ້ເປີດປະຕູປ່ອງຢ້ຽມອອກມາ ຫຼຽວເຫັນໂຈນ. ພໍແຕ່ເຫັນແມ່ໝໍນີ້ ມັນສະດຸດເລີຍ. ເກີດຄວາມຮັກຢ່າງແຮງກ້າເກີດຂຶ້ນ ເບິ່ງແມ. ເຫັນຄັ້ງແລກຮັກເລີຍ. ເຄີຍມີບໍ່ພວກເຮົາ? ເສກໂລໂຊລາວບອກ ເຈົ້າເຮັດໃຫ້ຂ້ອຍຮູ້ສຶກເໝືອນຕອນ 14 ລາວວ່າ. ຄັນສຳນວນພາສາໄທ ເທີທຳໃຫ້ສັນຮູ້ສຶກເໝືອນຕອນ 14 ຕອນມີແຟນຄົນແລກ ລາວວ່າ. ເຫັນປຶບມັກປັບເລີຍ ເບິ່ງແມ. ເອີຍ ມັນເກີດແບບນີ້ກໍມີເດ້ ຄວາມຮັກນີ້ເນາະ. ບາງຄົນນີ້ບໍ່ເປັນເດ້ ເຫັນແລ້ວບໍ່ມີຄວາມຮູ້ສຶກຮັກ. ຢູ່ຮ່ວມກັນດົນໆ ຊ່ອຍເຫຼືອເກື້ອກູນກັນໄປດົນໆ ຈັ່ງຄ່ອຍເກີດຄວາມຮັກຄວາມແພງກັນ. ສະນັ້ນ ພະພຸດທະເຈົ້າໄດ້ຕັດເຫດຂອງຄວາມຮັກເອົາໄວ້ສອງປະການ ປຸບເພວະສັນນິວາເສນະ ປັດຈຸປັນນະຫິເຕນະວາ ເອວັນຕັງ ຊາຍະເຕ ເປມັງ ອຸປະລັງວະ ຍະໂຖທະເກ. ຄວາມຮັກອາໄສເຫດສອງປະການເກີດຂຶ້ນ. ເຫດສອງປະການຄືຫຍັງ? ໜຶ່ງ ບຸບເພສັນນິວາດ, ສອງ ການເກື້ອກູນກັນໃນປັດຈຸບັນ. ເໝືອນກັບດອກບົວທີ່ມັນອາໄສນ້ຳ ແລະ ເປືອກຕົມຈຶ່ງງອກງາມໄດ້. ເຮົາເຄີຍເຫັນດອກບົວບໍ່? ດອກບົວນີ້ມັນຂຶ້ນມາຈາກຂີ້ຕົມແມ່ນບໍ່? ແຕ່ຄັນນ້ຳບໍ່ຊູມັນໄວ້ ມັນບໍ່ຢູ່ກັບນ້ຳ ມັນບໍ່ງາມເນາະ. ນ້ຳຕ້ອງຊູມັນຂຶ້ນ ສະແດງວ່າມັນອາໄສທັງເປືອກຕົມແດ່ ອາໄສນ້ຳແດ່ ຈຶ່ງງອກງາມ. ເພິ່ນເລີຍອຸປະມາຄວາມຮັກຄືກັນເດີ ເພິ່ນວ່າ ຄວາມຮັກນີ້ນະ ປຸບເພສັນນິວາດ ແປວ່າຢູ່ຮ່ວມກັນມາໃນການກ່ອນ. ບາງເທື່ອຊາດກ່ອນເຄີຍເປັນສາມີພັນລະຍາກັນ, ເຄີຍເປັນອ້າຍເອື້ອຍນ້ອງກັນ, ເຄີຍເປັນພໍ່ແມ່ລູກກັນ, ເຄີຍເປັນມິດເປັນສະຫາຍກັນ. ເຫັນກັນປຶບ ຮູ້ສຶກຄຸ້ນມາເປັນສິບໆປີ. ເຄີຍເປັນແບບນີ້ບໍ່ແມ່ມ່ວນ? ເຫັນກັບຄົນບາງຄົນອະ ເຫັນປຶບລົມກັນບໍ່ພໍສາມຄຳ ລຶ້ງກັນປານວ່າເຄີຍຄົບ ເຄີຍເຫັນກັນມາເປັນ 10 ປີກໍມີ ແມ່ນບໍ່? ໄອ້ຄຳວ່າຄວາມຮັກນີ້ບໍ່ແມ່ນແຕ່ຄວາມຮັກລະຫວ່າງຍິງຊາຍເດ້. ຄວາມຮັກສັນພີ່ສັນນ້ອງສັນມິດສະຫາຍຄືກັນ. ບາງຄົນເຫັນປຶບ ມັນຖືກຄໍເອົາແທ້ໆ ແມ່ນບໍ່? ລົມກັນເຂົ້າຄາກັນນີ້ ປານນັ້ນແມ່ອອກໃຈດີກັບແມ່ອອກບີ້ເດ້ນີ້. ໄປຜູກກັບຄວາຍ ຄວາຍນຳກັນ 3 ມື້ ປານຢູ່ຮ່ວມກັນມາເປັນ 10 ປີ. ຕິດກັນອ້ອຍຕ້ອຍ ອ້ອຍຕ້ອຍຢູ່ ອາດຕະມາວ່າ. ຕິດກັນໄປແນວດີກໍດີຢູ່ດອກເນາະ, ລາກກັນໄປວັດໄປວາ ໄປຫາຄູບາອາຈານ ໄປຟັງສິນຟັງທຳ ກໍດີໄດ໋ເນາະ. ຕິດກັນລະຍົກຈອກຕຳກັນ ໂຊລົງໂຊຊຽວຢູ່ ບໍ່ຄັກແນວນັ້ນ. ບໍ່ມີເດີ ບໍ່ມີ ໃຫ້ເຊົາຊະນະ. ເຄີຍມີຢູ່ໃນການກ່ອນເນາະ, ຕອນນີ້ຄືຊິບໍ່ມີແລ້ວແຫຼະ. ມາເຫັນກັນແລ້ວ ໂອ້ ໄປວັດເຖາະ ເຖົ້າເອີຍ ສ່ຽວເອີຍ ເພິ່ນວ່າ. ສ່ຽວນີ້ກໍໂພສລົງເຟສບຸກ ໂອ້ ຂອບໃຈສ່ຽວເດີພາມາ ເພິ່ນວ່າ. ສ່ຽວນັ້ນກໍບໍ່ນ້ອຍໜ້າເດ້. ໂອ້ຍ ຂອບໃຈເດີສ່ຽວເດີ ຍ້ອນສ່ຽວນີ້ແຫຼະ ເພິ່ນວ່າ. ອັນນີ້ຫຍັງ ຄວາມຮັກເກີດຂຶ້ນເພາະການເຄີຍຮູ້ຢູ່ຮ່ວມກັນໃນການກ່ອນເນາະ. ບໍ່ແມ່ນເຮົາຈະໄປເພັ່ງແຕ່ວ່າຮັກລະຫວ່າງຍິງກັບຊາຍ ບໍ່ແມ່ນເດ້. ຄວາມຮັກແບບໃດໆກໍຕາມ ເວລາເຫັນກັນປຶບ ຮູ້ສຶກມັກຄຸ້ນຂຶ້ນມາທັນທີ ນັ້ນເອີ້ນວ່າ ປຸບເພສັນນິວາສ. ປຸບເພແປວ່າໃນການກ່ອນ, ສັນນິວາສະແປວ່າຢູ່ຮ່ວມ, ຢູ່ຮ່ວມກັນ, ມາລວມກັນເລີຍເອີ້ນວ່າປຸບເພສັນນິວາສ. ຄົງເປັນບຸບເພສັນນິວາສ ເຂົາເລີຍມັກເວົ້າແບບນີ້ບໍ? ກໍຄືຄົງຈະເຄີຍຢູ່ຮ່ວມກັນມາໃນການກ່ອນ, ມາປັດຈຸບັນເຫັນກັນກໍຮັກແພງກັນເປັນໄດ້. ແຕ່ບາງຄົນບໍ່ແມ່ນ, ເຫັນກັນກໍທຳມະດາ ທຳມະດາເດ້. ແຕ່ວ່າຮູ້ຈັກກັນແລ້ວກໍເລີ່ມຊ່ອຍເຫຼືອເກື້ອກູນກັນ. ເຈົ້າຂາດຕົກບົກຜ່ອງອັນນີ້ຂ້ອຍຊ່ອຍ, ຂ້ອຍຂາດຕົກບົກຜ່ອງອັນນີ້ເຈົ້າຊ່ອຍ ຊີ້ນະ, ຊ່ອຍເຫຼືອກັນໄປ ຊ່ອຍເຫຼືອກັນມາ ເກີດມີຄວາມຮັກຄວາມແພງກັນຂຶ້ນກໍມີ. ອາດຕະມາສະໄໝເປັນໄວລຸ້ນ ນີ້ເວົ້າແຕ່ເລື່ອງຕົວເອງນີ້ລະ, ເວົ້າເລື່ອງໝູ່ກໍໝູ່ຊິຮ້າຍ. ຕອນເປັນໄວລຸ້ນເນາະ, ຕອນນັ້ນ 18 19 20 ນີ້ ຢູ່ພຸ້ນແຫຼະ, ຢູ່ອຸດອນພຸ້ນແຫຼະ. ສະໄໝກ່ອນເນາະ ຕົກແລງມາກໍບໍ່ມີຫຍັງດອກ, ເຂົາເອີ້ນນ້ອຍທິງ. ຮູ້ຈັກນ້ອຍທິງບໍ່? ນ້ອຍທິງໝາຍເຖິງວ່າເຫຼົ້າຂາວ 40 ດີກຣີຂວດນ້ອຍ ແລ້ວກໍປະສົມກັບກະທິງແດງ. ນ້ອຍທິງເດີ ກໍຮູ້ແລ້ວວ່າຢູ່ບ່ອນໃດເນາະ, ນ້ອຍທິງເຂົາເອີ້ນນະ, ກະທິງແດງກັບອັນ 40 ດີກຣີເຂົາເຈົ້ານັ້ນແຫຼະເນາະ. ກໍກິນເຫຼົ້າ, ມັນບໍ່ກິນແຕ່ເຫຼົ້າດອກ, ມັນກໍມີລີອົງລີໂອ ສະໄໝກ່ອນເນາະ, ເບຍລີໂອອີ່ຫຍັງຫັ້ນນະ, ເບຍຊ້າງ, ນັ່ງກິນກັນ. ອາດຕະມາເປັນຄົນສໍຫຼໍ່ແດ່ໜ້ອຍໜຶ່ງເດີ, ກໍເລີຍຖາມ, ມີເອື້ອຍອັນໜຶ່ງລາວມາກິນເຫຼົ້ານຳ, ລາວມີລູກສອງ, ກໍເລີຍຖາມວ່າ ເຈົ້າກໍຮັກຜົວເຈົ້າຢູ່ຫວາ? ໂອ້ຍ ບໍ່ຮັກເດ້ ເພິ່ນວ່າ. ບໍ່ໄດ້ຮັກລາວດອກ ຕອນທີແລກຫັ້ນນະ ລາວວ່າຊີ້ເດ້. ອີ່ຕົນລາວຊື່ໆ ເພິ່ນວ່າ. ອີ່ຕົນລາວ ກໍເລີຍເອົາລາວ. ພໍເອົາຢູ່ກັນໄປຢູ່ກັນມາ ດຽວນີ້ຮັກແລ້ວເດ້ ວ່າຊັ້ນ. ເລີ່ມມີຄວາມຮັກກັນຂຶ້ນ. ທີແລກບໍ່ໄດ້ຮັກ ຮູ້ສຶກອີ່ຕົນ, ອີ່ຕົນວ່າສົງໄສຜົວເພິ່ນກໍຄືຊິແມ່ນຜູ້ອື່ນປະຫັ້ນນະ. ກໍຊິ ໂອ້ ເຈົ້າກໍດີປານນີ້ ເປັນຫຍັງເມຍເຈົ້າຄືປະ ປະມານນັ້ນເນາະ. ລາວກໍຊິມາເວົ້າສຸກເວົ້າທຸກໃຫ້ກັນຟັງ. ເກີດຄວາມຮູ້ສຶກອີ່ຕູຕົນ. ຫຼັງຈາກອີ່ຕູຕົນແລ້ວກໍຢູ່ຮ່ວມກັນ ແຕ່ງງານກັນ ຢູ່ຮ່ວມກັນ. ພາຍຫຼັງມາກໍຮັກ ມີຄວາມຮັກຄວາມແພງເກີດຂຶ້ນ. ແບບນີ້ກໍມີຍາດໂຍມ. ເບື້ອງຕົ້ນອາດຈະບໍ່ໄດ້ຮັກເນາະ, ແຕ່ວ່າຢູ່ດົນໄປກໍມີການຮັກແພງ. ອັນນີ້ຄືກັນໃດ໋ ພວກເຮົາຢູ່ຮ່ວມກັນນີ້ນະ. ຕອນທີ່ເຮົາເຫັນກັນໃໝ່ໆ ອາດຈະ ໂອ້ຍ ບາງຄົນກໍບໍ່ຈື່ກັນຊ້ຳ. ໄປເຫັນລອບສອງກໍຍັງບໍ່ຈື່ແມ່ນບໍ່ແມ່ໝອນ? ແຕ່ວ່າມາເລີ່ມຊ່ອຍເຫຼືອເກື້ອກູນກັນ. ແມ່ໝອນ ໄປວັດນຳກັນບໍ່? ວ່າງບໍ່ມື້ນີ້? ໄປ ໄປ ໄປ. ແມ່ນບໍ່? ມັນກໍເກີດຄວາມຮັກຄວາມແພງ. ນັ້ນປີ 2003 ອາດຕະມາເຂົ້າໂຮງຮຽນຢູ່ ມ.6 ເນາະ, 2002 ອາຍຸ ມ.5 ໄປເຂົ້າໂຮງຮຽນຢູ່ ມ.5 ມີໝໍໜຶ່ງ ເພິ່ນເປັນເດັກໃນເມືອງ, ເພິ່ນເຄີຍມາຮຽນຢູ່ໃນເມືອງ ແລ້ວກັບໄປເຂົ້າໂຮງຮຽນຢູ່ບ້ານນອກ. ອາຍຸລຸ້ນດຽວກັນນະ ແຕ່ໂຕເພິ່ນເປັນໂຕໃຫຍ່ ໜ້າຕາພັດຫຼໍ່ອົງເດຍ. ອາດຕະມາກໍຢູ່ ມ.5 ຢູ່ພຸ້ນເນາະ. ພໍເພິ່ນມາເຂົ້າໂຮງຮຽນ ຫ້ວຍ ເພິ່ນກໍເອົາວັດທະນະທຳໃນເມືອງໄປໃຊ້ເນາະ. ວ້າ ຂໍອະໄພເດີ ກວນຕີນແທ້ວ່າໝໍນີ້ວ່າ. ບໍ່ມັກກັນ ຢູ່ຫ້ອງດຽວກັນໝົດປີ ບໍ່ລົມກັນຈັກເທື່ອ ແລ້ວບໍ່ລຶ້ງກັນເລີຍເນາະ ບໍ່ລຶ້ງກັນ. ເບິ່ງແມ ປີຕໍ່ມາມາຂຶ້ນ ມ.6 ວັນທີ 1 ເດືອນ 9 ເຂົາໄປເຮັດຫຍັງກັນ? ເຂົາບໍ່ໄດ້ໄປເຂົ້າໂຮງຮຽນເດ້ ເຂົາໄປຈອງໂຕະ ໄປຈອງໂຕະຮຽນແມ່ນບໍ່? ອາຈານກໍຂຶ້ນໄປກ່ອນ ຂຽນວ່າຈອງແລ້ວ. ທຳມະຊາດໄອ້ພວກນີ້ ພວກມັກໂຕະຫຼັງສຸດ. ພວກເກເລນີ້ເຂົາບໍ່ມັກໂຕະໜ້າ ເຂົາມັກໂຕະຫຼັງສຸດເດ້ເນາະ. ຈອບນອນຈອບຫຍັງຫັ້ນນະ. ບໍ່ເຂົ້າອາຈານກໍບໍ່ຜິດສັງເກດວ່າເທົ່າໄປ ຄັນໂຕະໜ້າກໍແມ່ນຜິດສັງເກດໂລດ. ໝໍກໍໄປລຶບຂອງອາຈານ ລຶບອັນວ່າຈອງແລ້ວ ໝໍຊິຈອງຕິນະ. ກໍເລີຍໄປ ທີແລກກໍວ່າຊິຜິດຖຽງກັນຫັ້ນນະເນາະ ເວົ້າກັນລົມກັນໄປກັນມາ ມັນເລີ່ມຮູ້ ໄດ້ລົມກັນຫັ້ນນະ ເລີ່ມເລື່ອງກັນເນາະ. ພໍເລື່ອງກັນແລ້ວກໍທຳມະດາເນາະ ອັນພວກໄວລຸ້ນຜູ້ຊາຍເພິ່ນກໍຈະໄປແຊວຜູ້ສາວແມ່ນບໍ່ລະ ໄປແຊວຜູ້ສາວແນວນີ້ແນວນັ້ນແຫຼະ. ແຕ່ເວລາໄປຊື້ອີ່ຫຍັງເລື່ອງລ້ຽງຜູ້ສາວ ຕ້ອງຍາດກັນອອກ ຍາດກັນອອກເດ້ ກູອອກແຊວ ກູອອກ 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 ໃຫ້ກູອອກ. ຕອນໃໝ່ໆຫັ້ນນະແມ່ໝອນ ດົນໆໄປ ອອກແມ່ມຶງນະ ມຶງຈ່າຍເດີ. ຕອນໃໝ່ໆນີ້ ໂອ້ຍ ໃຈໃຫຍ່ ຜູ້ໃດກໍໄດ້ ໂອ້ຍ ກູຈ່າຍແຊວ ກູຈ່າຍ ມຶງບໍ່ຕ້ອງອອກເນາະ. ດົນໆໄປ ມຶງຈ່າຍເດ້ ຄັນບໍ່ຈ່າຍກູບໍ່ໄປນຳມຶງເດ້ ເດ້. ໄປແລ້ວກໍເລີ່ມຮັກເລີ່ມແພງກັນ ຈົນພີ່ໝໍມາຕາຍບາງຊ່ວງ 3-4 ປີກ່ອນນີ້ແຫຼະ. ໝໍຕາຍ ຕາຍຢູ່ໃກ້ໆນີ້ເດ້ເນາະ. ອາດຕະມາກໍມີຄົນໂທບອກວ່າ ສ່ຽວອາຈານຕາຍແລ້ວເດ້. ນຳ ອາດຕະມາກໍໄດ້ນຳ 11 ໂມງກາງຄືນຈັ່ງຮູ້ວ່າເຮືອນຢູ່ນີ້ ຢູ່ຂ້າງໆບ່ອນນັ້ນນີ້ນະ ໃກ້ໆດິນພໍ່ອອກຫ່ວງນີ້ ອັນແຖວຫຼັກ 10 ຫຼັກ 16 ນີ້ແຫຼະ. ໄປກໍເຫັນ ເມຍກໍໄຫ້ ລູກບໍ່ຮູ້ຫຍັງເລື່ອງຫຍັງ ລູກກໍຍັງນ້ອຍໆ. ພໍ່ແມ່ເຂົາກໍຮູ້ອາດຕະມາໝົດເນາະ ແຕ່ກ່ອນໄປນຳກັນກໍໄປນອນກິນຢູ່ເຮືອນເຂົາແລ້ວໄປ ແບບນັ້ນ. ອັນນີ້ເອີ້ນວ່າເຫດຂອງຄວາມຮັກ ບາງເທື່ອເຮົາບໍ່ໄດ້ຖືກກັນມາຕັ້ງແຕ່ແລກເຫັນຫັ້ນນະ ແຕ່ຫຼັງຈາກຄຸກຄີກັນ ຊ່ອຍເຫຼືອເກື້ອກູນກັນ ມັນກໍເກີດຄວາມຮັກຄວາມແພງເກີດຂຶ້ນ. ນີ້ເອີ້ນວ່າຄວາມຮັກເກີດຈາກການຊ່ອຍເຫຼືອເກື້ອກູນກັນໃນປັດຈຸບັນເນາະ. ຄວາມຮັກຈຶ່ງເກີດຂຶ້ນສອງຖານະ. ແຕ່ວ່ານາງຄົນນີ້ນີ້ນະ ລູກເສດຖີຄົນນີ້ນີ້ນະ ຊື່ວ່ານາງກຸນດົນເກສີນີ້ ລາວບໍ່ແມ່ນແບບນັ້ນເດ້. ເຫັນປຶບລາວຮັກປັບໂລດ. ໄອ້ການທີ່ຄົນເຮົາເຫັນກັນລະຮັກເລີຍນີ້ ມັນກໍເປັນສິ່ງທີ່ດີຢູ່ດອກ ແຕ່ວ່າມັນໄວ້ເນື້ອເຊື່ອໃຈກັນບໍ່ໄດ້ແມ່ນບໍ່? ແຕ່ວ່າຈັ່ງໃດມັນກໍຮັກເດ້ລະ. ກໍເລີຍຟ້າວລົງໄປ ເອີ້ນໃສ່ລາຊະບຸລຸດ ທ່ານລາຊະບຸລຸດ ຂ້ອຍຊິເອົາເງິນໃຫ້ເຈົ້າ ເຈົ້າຂ້າຄົນອື່ນແທນໄດ້ບໍ່? ເອົາໂຈນຜູ້ອື່ນມາຂ້າແຫຼະ ຂ້ອຍຈະເອົາລາວມາເປັນສາມີ. ຕົກລົງ ຕິດສິນບົນວ່າงั้ນເຖາະໄປ. ຄັນຊັ້ນກິນສິນບົນມັນບໍ່ແມ່ນຫາກໍມີໃດ໋ ມັນມາມີແຕ່ສະໄໝພຸດທະການເດ້. ພວກລາຊະບຸລຸດກໍຈັບໄປ ເຮັດທຳທ່າເອົາໂຈນຜູ້ອື່ນມາສະຫຼັບ ປະຫານຖິ້ມ ແລ້ວກໍໄປຝັງຖິ້ມ ເອົາໝໍນີ້ໄປເປັນສາມີຂອງນາງ ນາງອັນນີ້ກໍມາເປັນສາມີ. ພໍ່ແມ່ກໍເວົ້າບໍ່ໄດ້ ເພາະລູກຮັກ ລູກເຂົາລູກສາວດຽວບັດນີ້. ພໍຢູ່ໄປຢູ່ມາ ຢູ່ໄປຢູ່ມາ ເສືອນີ້ມັນບໍ່ເຄີຍຖິ້ມຫຼາຍເນາະ ມັນເຄີຍເປັນແບບໃດ ມັນຈະເປັນແບບນັ້ນນະ. ຢູ່ໃໝ່ໆນີ້ມັນກໍ ໂອ້ຍ ອ່ອນໝົດ ຍອມໝົດ ທຸກຢ່າງເລີຍ. ແຕ່ຄວາມຄິດຂອງໂຈນມັນເຮັດຫຍັງລະ ມັນຢາກປຸ້ນຢາກຂ້າຄືເກົ່າ. ຂະໜາດວ່າເຂົາຊື້ຕົວເອງມາແທ້ໆນີ້ ໃຫ້ຊີວິດຕົວເອງນີ້ນະ ມັນບໍ່ເຄີຍຖິ້ມຫຼາຍ. ເຮັດຈັ່ງໃດບາດນີ້? ຕົວະເມຍແລ້ວບາດນີ້ ຢາກຈະປຸ້ນເມຍຕົວເອງ ທັງໆທີ່ມັນບໍ່ຈຳເປັນຕ້ອງປຸ້ນນະ ຢາກໄດ້ຫຍັງເຂົາໃຫ້ໝົດ ເຂົາຮັກຕົວເອງນະດຽວນີ້ ຢາກຈະປຸ້ນແລະຂ້າຖິ້ມພ້ອມ. ກະຕົວະເມຍ ຕົວະນາງອັນນີ້ແຫຼະ ຫຼ້າເອີຍ ຕອນຂ້ອຍໄປປຸ້ນຫັ້ນນະ ຂ້ອຍໄດ້ໄປບະເອົາໄວ້ ໄປບົນເອົາໄວ້ວ່າຊັ້ນ ຄັນຂ້ອຍລອດພົ້ນ ບໍ່ຖືກຕິດຄຸກຕິດຕະລາງນີ້ນະ ປຸ້ນພົ້ນມາໄດ້ນີ້ ຂ້ອຍຈະໄປບູຊາ ໄປບວງສວງຄືນວ່າຊັ້ນ ຢູ່ເທິງພູເຂົາຫັ້ນ. ພູເຂົາໃສລະ? ພູເຂົາທີ່ເຂົາເອົາໂຈນໄປຖິ້ມຫັ້ນ. ເພາະວ່າພວກໂຈນບາງຄົນນີ້ເຂົາບໍ່ປະຫານເລີຍ ເຂົາໂຍນຖິ້ມໃຫ້ຕາຍເລີຍ. ລາວກໍເລີຍບອກວ່າ ຂ້ອຍໄປບວງສວງເອົາໄວ້ ຂໍອະໄພ ໄປບົນບານສານກ່າວເອົາໄວ້ ຕ້ອງໄປບວງສວງຄືນໄດ໋ ຂ້ອຍລອດແລ້ວເດ້ ເພິ່ນວ່າ. ໄອ້ຄວາມຮັກນີ້ນະ ມັນເຮັດໃຫ້ຄົນຕາບອດ ມັນບອດອີ່ຫຼີເລີຍ ບອດແບບສະໜິດເລີຍຫັ້ນນະໄປ. ອາດຕະມາບໍ່ຖາມດອກວ່າພໍ່ແມ່ອອກເຄີຍມີຄວາມຮັກບໍ່? ໂອ້ຍ ອາດຕະມາບໍ່ຖາມ ມີໝົດນັ້ນແຫຼະ. ເນາະແມ່ພອນເນາະ ເກືອກໍຍັງຫວານແມ່ນບໍ່ແມ່ພອນ? ເນ ຕອນຄວາມຮັກນີ້ນະ ກິນແກງໜໍ່ໄມ້ຂົມບໍ່ຂົມ ໂອ້ຍ ແຊບຫວານ ເພິ່ນວ່າ. ແກງໜໍ່ໄມ້ບໍ່ສຸກ ມັນຂົມ. ແຕ່ວ່າຄວາມຮັກນີ້ມັນເປັນບານໄປເບິດ. ໂລກນີ້ເປັນສີຊົມພູແມ່ນບໍ່ແມ່ອອກ? ໂອ້ ດຽວນີ້ເປັນສີຫຍັງດຽວນີ້? ເປັນສີແດງເລືອດແລ້ວດຽວນີ້. ແຕ່ໃໝ່ໆ ໂລກນີ້ເປັນສີຊົມພູ. ເມຍນີ້ກໍບອກວ່າ ເຈົ້າບວງສວງຫຍັງໄວ້ແດ່? ລາວກໍບອກວ່າ ຕ້ອງມີເຄື່ອງອັນນີ້ ມີເຄື່ອງອັນນັ້ນ. ແຕ່ເວລາໄປນີ້ນະ ບໍ່ຫ້າມຄົນອື່ນໄປນຳໃດ ໃຫ້ໄປແຕ່ເຈົ້າກັບຂ້ອຍ. ເວລາໄປບວງສວງນີ້ ເຮົາໄປກັນໄດ້ສອງຄົນນີ້ເດ້ ເພິ່ນວ່າເດ້. ວາງແຜນຈະຂ້າ ບໍ່ໃຫ້ຄົນອື່ນຮູ້ ແລ້ວຊິໜີເລີຍ. ຕົກລົງ ກໍໃຫ້ຄົນຍົກເຄື່ອງບວງສວງຂຶ້ນໄປພຸ້ນ ຈ້າງຄົນຍົກຂຶ້ນໄປ. ພໍໄປຮອດເທິງແລ້ວກໍແຕ່ງເຄື່ອງບວງສວງຈົບດີ ກໍໄລ່ໃຫ້ພວກນີ້ກັບ ບາດນີ້ ກັບໂລດພວກເຈົ້າ. ຂ້ອຍກັບຜົວຂ້ອຍຊິບວງສວງເອງ. ເຂົາກໍກັບເນາະ. ພໍກັບແລ້ວມັນກໍຫົວຮາໆໆຂຶ້ນແລ້ວໂຈນນະ. ມັນມີກຳລັງເໜືອກວ່າແມ່ນບໍ່ແມ່ໝອນ? ມີກຳລັງເໜືອກວ່າ ແລ້ວຜູ້ຍິງສ່ຳນີ້ຊິມາເຮັດຫຍັງຂ້ອຍໄດ້? ມັນກໍຫົວຮາໆຂຶ້ນແຫຼະ. ໂງ່ເນາະເຈົ້າເນາະ ວ່າຊັ້ນ. ຮູ້ບໍ່ນີ້ ຂ້ອຍກຳລັງລວງເຈົ້າມາຂ້າຖິ້ມນີ້ນະ ວ່າຊັ້ນ. ໂອ້ຍ ຜູ້ເປັນເມຍນີ້ຮັກປານໃດກໍໃຈສະຫຼາຍບໍ່ລະບາດນີ້. ເຮັດດີນຳປານນີ້ ຊື້ເອົາຊີວິດມາ ລ້ຽງດູປູເສື່ອ ຮັກຍິ່ງກວ່າອີ່ຫຍັງ. ບຳລຸງປົນເປີໝົດທຸກສິ່ງທຸກຢ່າງເພື່ອໃຫ້ຜົວມີຄວາມສຸກ. ແຕ່ຜົວບໍ່ເຄີຍເຫັນເລີຍ ບໍ່ເຄີຍເຫັນຄຸນຂອງຕົວເອງເລີຍ. ແຕ່ວ່າຄົນສັນຊາດຕະຍານຂອງຄົນ ມັນຈົນຕອກມາເຮັດຈັ່ງໃດ? ໝາຈົນຕອກອະແມ່ອອກ ມັນກັດໝົດ ແມ່ນບໍ່ແມ່ໝອນ? ໄລ່ໃຫ້ມັນຈົນມຸມ ມັນກັດໝົດ ເຮັດອີ່ຫຍັງຂວາງໜ້າມັນກັດໝົດ. ນາງອັນນີ້ກະສັນຊາດຕະຍານຄືກັນນັ້ນແຫຼະ. ເອົ້າ ເມື່ອເຈົ້າບໍ່ໄດ້ຮັກຂ້ອຍແລ້ວ ເຈົ້າຊິຂ້າຂ້ອຍແລ້ວ ຂ້ອຍກໍຕ້ອງເອົາຕົວເອງລອດ. ເຮັດຈັ່ງໃດລະຊິລອດອະ? ເຂົາບອກວ່າຜູ້ຍິງນີ້ມີມານຍາຫຼາຍ ຫຼາຍກວ່າ 500 ເຫຼັ້ມກຽນ ແມ່ນບໍ່? ມີບໍ່ພວກເຮົາທາງຫຼັງຫັ້ນນະ? ມີ. ປີໃດເພິ່ນເຮັດນະ? ເສີຍຜົມ ມານຍາເພິ່ນນະນະ. ທຳມະດາເສີຍທຳມະດາກໍໄດ້ ຕ້ອງຫຼັບຕາເຮັດຈັ່ງຊີ້ ພໍງຽງຫູ. ອັນເລື່ອງດຽວເດີ ບໍ່ຕ້ອງເວົ້າຮອດຫຼາຍເລື່ອງເນາະ. ເວລາເພິ່ນອາຍຜູ້ບ່າວ ເຮັດຈັ່ງໃດອາຍຜູ້ບ່າວ? ເອົາມືໄປເຄາະແກ້ມເດັກນ້ອຍ ເອີຍ ຕາຮັກແທ້ ມານຍາ. ແຕ່ວ່າຢ່າໄປສູ້ເຂົາເຈົ້າເດ້ ບໍ່ໄຫວເຂົາເຈົ້າ ຜູ້ຍິງນີ້ນະ. ເຄີຍມີຄົນຜູ້ໜຶ່ງເພິ່ນເລົ່າໄວ້ໃນຊາດົກ ມີພໍ່ອອກຜູ້ໜຶ່ງ ເພິ່ນຕັ້ງໃຈໄປຮຽນວ່າຊິຮຽນເລື່ອງຂອງຜູ້ຍິງທັງໝົດ ຮຽນທຸກຢ່າງກ່ຽວກັບຜູ້ຍິງວ່າຊັ້ນ. ເພິ່ນກໍເດີນທາງໄປຮຽນ ຮຽນຕັ້ງວ່າ 10 ກວ່າປີ ຮຽນເລື່ອງຜູ້ຍິງນີ້. ຜູ້ຍິງຄິດແນວໃດ ເວົ້າຈັ່ງໃດ ສະແດງອາການອອກມາແບບໃດ ຕອນນີ້ໃຈເຂົາເປັນຈັ່ງໃດ ເພິ່ນຮຽນຫັ້ນນະ ຮຽນເລື່ອງຜູ້ຍິງໝົດເລີຍ. ພໍຮຽນແລ້ວເພິ່ນກໍກັບ ກັບບໍ່ກັບລ້າເດ້ ຕຳລາ ສະໄໝກ່ອນມັນບໍ່ມີອັນແທັບເລັດ ຮາດດິສໃສ່ອັນຂໍ້ມູນແມ່ນບໍ່? ຂຽນໄວ້ໝົດເລີຍ. ຂຽນໄວ້ຫຼາຍປານໃດລະ? 500 ເຫຼັ້ມກຽນ ໄອ້ຕຳລາລາວ ລາວຂົນກັບ. ຮຽນເລື່ອງຜູ້ຍິງມາເນີ້ຍ ຂຽນ ຂຽນ ຂຽນໄວ້ຕອນລາວເຮັດແບບນີ້ ເປັນແບບນີ້ ຍິ້ມແບບນີ້ ຫຍອກເດັກນ້ອຍກັບຜູ້ໃຫຍ່ ຂຽນໄວ້ເບິດ. ພໍມາຮອດລະຫວ່າງທາງເມື່ອຍໄປອາບນ້ຳ ນາງອັນໜຶ່ງລາວກໍມາຕັກນ້ຳຄືກັນ. ອ້າຍໆ ໄປໃສມາ? ໂອ້ຍ ອ້າຍໄປຮຽນມາແລ້ວຊິກັບບ້ານວ່າຊັ້ນ. ໄປຮຽນເລື່ອງຫຍັງລະອ້າຍ? ຮຽນກ່ຽວກັບຫຍັງ? ວິສະວົງວິສະວະກໍບໍ່ແມ່ນ. ຂ້ອຍໄປຮຽນເລື່ອງກ່ຽວກັບມານຍາຍິງວ່າຊັ້ນເດ. ຜູ້ຍິງນີ້ມີມານຍາຫຼາຍບໍ່ອ້າຍ? ໂອ້ຍ ເບິ່ງແມ່ນ 500 ເຫຼັ້ມກຽນນີ້ນະ ຂ້ອຍໄປຮຽນມານີ້. ມາໂລດ ຜູ້ຍິງທີ່ມາຮ່ອມໃດ ມາມຸມໃດ ຂ້ອຍຈັດການໄດ້ໝົດ ຂ້ອຍຮູ້ໝົດ. ໂອ້ຍ ໄປເວົ້າແອ້ເຂົາກໍເຫຼືອໃຈເນາະ. ບ້າ ມັນເກັ່ງສ່ຳໃດວະຜູ້ຊາຍນີ້ວະ. ເວົ້າແລ້ວປຶບ ລາວກໍໂດດຕ້ວມໂລດ ແມ່ອອກຫັ້ນນະ ໂດດນ້ຳຕ້ວມໂລດ. ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ ລາວວ່າ. ຜູ້ຊາຍປ້ຳຂ້ອຍ ລາວຕາຍຄັກບາດນີ້ ຄົ້ນຕຳລາບໍ່ທັນເລີຍ. ມັນມາຮູບໃດວະ ອານາງອັນນີ້ ຢູ່ຊື່ກະໂຕນນ້ຳ ລະເອີ້ນໃສ່ຄົນມາຊ່ອຍ. ເຈົ້າເອົາຂ້ອຍຂຶ້ນແມ ລາວວ່າ. ຄັນບໍ່ເອົາຂ້ອຍຂຶ້ນ ຂ້ອຍຊິວ່າເຈົ້າປ້ຳຂ້ອຍນີ້ ລາວໄດ້ໄປຂົນລາວຂຶ້ນ. ໂອ້ ຍອມວ່າຊັ້ນ. ມານຍາຜູ້ຍິງເກີນ 500 ເຫຼັ້ມກຽນເນາະ. 500 ເຫຼັ້ມກຽນບໍ່ໄດ້ກິນ. ອັນນີ້ຄືກັນເນຍ ນາງອັນນີ້ ນາງກຸນດົນເກສີ ລາວກໍເລີຍບອກວ່າ ອ້າຍເອີຍ ຄັນເຈົ້າຊິຂ້າຂ້ອຍຖິ້ມແທ້ໆ ກໍຂໍໃຫ້ຂ້ອຍໄດ້ກອດເຈົ້າ ຂໍໃຫ້ຂ້ອຍໄດ້ກາບເຈົ້າຈັກສາມເທື່ອເທາະ. ເຂົ້າລັອກແຫຼະ. ເອົາ ບໍ່ເປັນຫຍັງດອກ ກອດກໍກອດ ຊິຫອມກໍຫອມ. ເພິ່ນກໍໄປກອດໄປຫອມຫົວເພິ່ນເນາະ. ເອົາໃຫ້ໄດ້ໄປທັກສິນກ່ອນນະ ອ້ອມຈັ່ງນະ ອ້ອມສາມຮອບ ກາບ ກາບທາງໜ້າ ກາບທາງຂ້າງ ໄປຮອດທາງຫຼັງເດ້ບາດນີ້ເນາະ. ກາບປຶບ ເພິ່ນກໍໂດດຕຳເລີຍ. ມັນຢູ່ໜ້າຜາ ລອດບໍ່ລະບາດນີ້? ຕົກໜ້າຜາຕາຍ ໂຈນກໍໄດ້. ລາວກໍຢ້ານເສຍໜ້າເນາະ ວ່າມີຜົວນີ້ເຂົາຊິຂ້າຖິ້ມ ແລ້ວກໍຍັງໄປຊື້ມາ. ເຫັນບໍ່ ຊາດໂຈນມັນຍັງເປັນໂຈນຄືເກົ່າ ພໍ່ແມ່ບອກກໍບໍ່ຟັງ. ບໍ່ກັບບ້ານ ຕັດສິນໃຈບໍ່ກັບບ້ານ ໜີເລີຍ. ພໍໜີໄປແລ້ວມັນທຸກອະຄົນນະ ມີຄົນຮັກກໍບໍ່ໄດ້ດັ່ງຕົວ ມີຜົວບໍ່ໄດ້ດັ່ງໃຈ ແມ່ນບໍ່? ທຸກ ທຸກ. ເຮັດຈັ່ງໃດເຮົາຊິພົ້ນທຸກນີ້? ບວດລາວວ່າ. ລາວກໍໄປບວດນຳລັດທິນອກສາສະໜາເດ້. ພໍໄປບວດແລ້ວໄປຮຽນຄົນສະຫຼາດເນາະ ຮຽນຈົບເບິດລັດທິ ໄປໂຕ້ວາທີໃສ ໃຜກໍບໍ່ສູ້ລາວ. ມື້ໜຶ່ງລາວກໍເດີນທາງໄປ ຢາກຈະໄປໂຕ້ວາທີ ຜູ້ໃດກໍບໍ່ກ້າ ເຫັນລາວຕ້ອງໜີ ເຫັນລາວຕ້ອງໜີ. ໄອ້ຄວາມເກັ່ງຂອງລາວຫັ້ນ ມີວາທະຫຼາຍນະ ແມ່ນບໍ່? ລາວເວົ້າອີ່ຫຍັງຂຶ້ນມານີ້ ຄົນຕາມລາວບໍ່ທັນເລີຍ. ລາວໄປຮຽນມາແບບນີ້ໂດຍສະເພາະ ຈົນບໍ່ມີຜູ້ໃດກ້າສູ້. ລາວກໍເລີຍເອົາກິ່ງໄມ້ໄປປັກໄວ້ ຂຽນປ້າຍຕິດໄວ້ພ້ອມ ຜູ້ໃດກ້າຕໍ່ກອນ ກ້າໂຕ້ວາທີກັບເຮົາ ໃຫ້ມາທອດຕົ້ນໄມ້ນີ້ອອກ. ພະສາລີບຸດກໍໄປບິນທະບາດ ໄປບິນທະບາດແລ້ວໄປເຫັນຕົ້ນໄມ້ເພິ່ນຂຽນໄວ້ຫັ້ນນະ. ພະສາລີບຸດກໍເອີ້ນເດັກນ້ອຍມາ ນ້ອຍໆ ມານີ້ ມານີ້ ເຂົາເຮັດອີ່ຫຍັງອັນນັ້ນນະ? ເດັກນ້ອຍກໍເວົ້າສູ່ຟັງ ເຈົ້າໄປຖອດເດ້ ໄປຖອດຕົ້ນໄມ້. ບໍ່ ຂ້ານ້ອຍບໍ່ກ້າເດ້ ລາວຊິເວົ້າໃຫ້ຂ້ານ້ອຍບໍ່ກ້າຕໍ່ກອນກັບລາວ ຊິໄປຖອດຂອງລາວເຮັດຫຍັງ? ໄປໂລດ ແລ້ວບອກວ່າຂ້ອຍນີ້. ເດັກນ້ອຍກໍໄປເຮັດຕາມ ລາວກໍມາແລ້ວກໍເອີ້ນຮ້າຍ ຜູ້ໃດມາຖອດອັນນີ້ເດ້ ອາຈານອົງນັ້ນເດ້ ອາຈານອົງນັ້ນ. ລາວກໍໄປຫາແລ້ວເນາະ ທ່ານບໍ່ຊິໂຕ້ວາທະກັບຂ້ານ້ອຍ? ແມ່ນ ແຕ່ໄປຫາຂ້ອຍຢູ່ວັດພຸ້ນເດີ. ຊາວບ້ານຊາວເມືອງກໍຮູ້ເນາະ ພະສາລີບຸດນີ້ເປັນໃຜລະ? ຜູ້ເລີດດ້ານປັນຍາ. ນາງອັນນີ້ກໍຜູ້ເລີດດ້ານການໂຕ້ວາທະ. ເອົາລອງເບິ່ງ ສອງຄົນນີ້ຜູ້ໃດຊິຈະໄຫວກັນ. ລາວກໍໄປ ພະສາລີບຸດຈົບໄຕເພດມາແລ້ວ ພະສາລີບຸດຮຽນມາເບິດແລ້ວ ອັນເລື່ອງພວກນີ້ ແຖມບັນລຸອະລະຫັນເຖິງພ້ອມດ້ວຍປະຕິສຳພິທາອີກ ບໍ່ມີຫຍັງຕິດຂ້ອງອີກ. ນາງນີ້ເວົ້າອີ່ຫຍັງມາ ຕອບໄດ້ໝົດ. ເພິ່ນກໍເວົ້າຂຶ້ນເດ້ ເວົ້າເລື່ອງອະພິທຳເນາະ. ໄອ້ຄົນບໍ່ໄດ້ຮຽນອະພິທຳມັນຊິໄປຮູ້ວ່າບັດນີ້ ເວົ້າສະພາວະອະພິທຳເກີດຂຶ້ນມາ ຕອບບໍ່ໄດ້ ຕອບບໍ່ໄດ້ ເວົ້າອະພິທຳຂຶ້ນມາ ອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງ ໝົດທາງ ຕອບບໍ່ໄດ້. ຄົນທີ່ພໍມີປັນຍານີ້ ເຖິງແມ່ນວ່າເຂົາຈະສູ້ບໍ່ໄດ້ ແຕ່ເຂົາຢາກໄດ້ປັນຍາເພີ່ມ ໄອ້ພວກເນີ້ຍ ກໍເລີຍວ່າ ອາຈານ ອັນນີ້ເຂົາເອີ້ນມົນຫຍັງອັນນີ້? ເຂົາເອີ້ນວ່າພຸດທະມົນ ວ່າຊັ້ນ. ສອນເຂົາໜ່ອຍໄດ້ບໍ່? ໄດ້ ແຕ່ຕ້ອງສອນຄົນບວດ ຄົນບໍ່ບວດນີ້ບໍ່ສອນເດ້. ລາວກໍເລີຍສະຫຼະເພດຂອງເດຍລະຖີມາບວດເດ້. ເມື່ອໄດ້ບວດມາເນາະ ກໍມາຮຽນມາສຶກສາຟັງທຳເຂົ້າໄປ ບໍ່ດົນກໍບັນລຸເປັນພະອະລະຫັນ ແມ່ນບໍ່ນີ້? ໄອ້ຄົນມີອຸປະນິໄສ ແຕ່ວ່າໄປຄົບຄົນພານມາຊື່ໆເນາະ ສຸດທ້າຍແລ້ວກໍບັນລຸເປັນພະອະລະຫັນໄປໄດ້ ຍ້ອນການຢາກຈະໂຕ້ວາທະນີ້ແຫຼະ. ພະພຸດທະເຈົ້າກໍປາລົບເລື່ອງນາງ ອັນນີ້ຂໍເລົ່າຕັດຕອນໄປເລີຍ ປາລົບເລື່ອງນາງຄົນນີ້ແຫຼະ ວ່າເວົ້າເກັ່ງປານໃດກໍຕາມ ຫາກບໍ່ປະກອບດ້ວຍປະໂຫຍດຫັ້ນນະ ມັນກໍໄຮ້ຄ່າຄຳເວົ້ານັ້ນ. ແຕ່ຄົນເວົ້າຄຳເວົ້າມີພຽງຄຳເວົ້າດຽວ ແຕ່ເວົ້າໄປແລ້ວຄົນຟັງສະຫງົບກິເລດໄດ້ ກິເລດເບົາບາງລົງໄດ້ ຄວາມໂລບ ຄວາມໂກດ ຄວາມຫຼົງຫາຍໄປໄດ້ ຄວາມອິດສາລິດສະຫຍາ ຄວາມຂີ້ຖີ່ຖືເນື້ອຖືໂຕຫາຍໄປໄດ້ ນັ້ນແຫຼະເປັນຄຳເວົ້າທີ່ປະເສີດທີ່ສຸດ. ກໍເລີຍຕັດພຸດທະພົດທີ່ອາດຕະມາເວົ້າມານີ້ແຫຼະ. ພຸດທະພົດວ່າຈັ່ງໃດ? ໂຍ ຈະ ຄາຖາ ສະຕັງ ພາເສ ອະນັດຖະປະທະສັນຫິຕາ ເອກັງ ທຳມະປະທັງ ເສໂຍ ຍັງ ສຸດຕະວາ ອຸປະສຳມະຕິ ໂຍ ສະຫັດສັງ ສະຫັດເສນະ ສັງຄາເມ ມານຸເສ ຊິເນ ເອກັນຈະ ເສຍະມັດຕານັງ ສະເວ ສັງຄາມະຊຸດຕະໂມ. ແປວ່າ ບຸກຄົນແມ້ແຕ່ກ່າວຄາຖາ ແມ້ເປັນຮ້ອຍເປັນພັນຄາຖາ ແຕ່ບໍ່ປະກອບດ້ວຍປະໂຫຍດເລີຍ. ຄຳເວົ້າທີ່ປະກອບດ້ວຍທຳ ແມ້ພຽງຄຳດຽວ ທີ່ບຸກຄົນເຂົ້າໄປຟັງແລ້ວສະຫງົບກິເລດເສຍໄດ້, ຄຳເວົ້ານັ້ນປະເສີດກວ່າ 100 ຄາຖານັ້ນອີກ. ບຸກຄົນເອົາຊະນະຄົນອື່ນໃນສົງຄາມເປັນພັນຄູນດ້ວຍພັນ ບໍ່ຊື່ວ່າຊະນະຢ່າງປະເສີດເລີຍ. ຕົນເອງຊະນະຕົນເອງພຽງຜູ້ດຽວເທົ່ານັ້ນ ຊື່ວ່າຍອດແຫ່ງບຸລຸດຜູ້ຊະນະໃນສົງຄາມ. ເພິ່ນ ພິ່ນບອກຈັ່ງຊີ້ແມ່ມອນ ເຈົ້າຈະກ່າວຖ້ອຍຄຳແມ່ເປັນຮ້ອຍ ແມ່ເປັນພັນເລື່ອງລາວ ໝົດມື້ກ່າວເປັນພັນເລື່ອງ ແຕ່ເລື່ອງທີ່ເຈົ້ານຳມາກ່າວນັ້ນບໍ່ເປັນປະໂຫຍດອີ່ຫຍັງເລີຍ ບໍ່ມີປະໂຫຍດເກື້ອກູນ. ເຫັນບໍ່ ພວກເຂົາຫຼິ້ນຕະຫຼົກຂົບຂັນເຮຮາ ພວກສະແດງໜັງ ສະແດງລະຄອນ ໝໍລຳ ໝໍຮ້ອງ ລຳໝົດຄືນແມ່ນບໍ່ແມ່ເພັງ? ອາດຕະມາເຄີຍໄປຟັງເຂົາເຈົ້າລຳ ລຳຂັບງຶ່ມຫັ້ນນະ ຕາຍ ຢຸດບໍ່ໄດ້ເລີຍເຂົາເຈົ້າ. ຜູ້ຍິງລຳລົງປຶບ ຜູ້ຊາຍຕ້ອງຕອບປັບ ຜູ້ຊາຍຕອບລົງປັບ ຜູ້ຍິງຕ້ອງຕອບປຶບ ບໍ່ມີຕິດບໍ່ມີຂັດໝົດຄືນ. ເຂົາລະມັກເວົ້າວ່າໄປຮຽນອໍມາ ເຂົາວ່າ ບໍ່ຕິດບໍ່ຂັດ ໝົດຄືນສອດແຈ້ງເອົາຊື່ໆ. ມັນຂະໜາດນັ້ນໃນອັນການເວົ້າຂອງເຂົາ. ແຕ່ມີປະໂຫຍດຫຍັງບໍ່ລະ ຜູ້ບ່າວແກ້ວສາວຢູ່ຫັ້ນນະ ຕັ້ງແຕ່ອັນຍອດນ້ຳງື່ມຈົນຮອດປາກນ້ຳງື່ມກໍແລ້ວກັນ ເອົາ ແກ້ວກັນມາຫັ້ນນະ ບໍ່ມີປະໂຫຍດເນາະ. ໄປຟັງໄອ້ຈົວນ້ອຍ ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ ມະນະສາ ເຈ ປະສັນເຍນະ ພາສະຕິວາ ກະໂຣຕິວາ ຕະໂຕ ນັງ ສຸຂະມະນະເວຕິ ຊາຍາວະນຸປາຍິນີ. ທຳທັງຫຼາຍມີໃຈເປັນຫົວໜ້າ ມີໃຈເປັນໃຫຍ່ ສຳເລັດແລ້ວຈາກໃຈ. ຫາກບຸກຄົນມີໃຈຜ່ອງໃສແລ້ວ ຄຳເວົ້າກໍຕາມ ການກະທຳກໍຕາມ ຈະດີຕາມ. ຄວາມສຸກກໍເກີດຂຶ້ນຕິດຕາມເຂົາໄປ ເໝືອນເງົາຕາມໂຕເຂົາໄປສະນັ້ນ. ປະເສີດກວ່າບໍ່ແມ່ມອນວ່າ? ຟັງແລ້ວ ໂອ້ຍ ແມ່ນຄວາມເພິ່ນເດ້ນີ້. ພວກເຮົາເຄີຍໄດ້ຍິນເລື່ອງລາວພະເຈົ້າອະໂສກມະຫາລາດບໍ່? ພະເຈົ້າອະໂສກມະຫາລາດນີ້ນະ ນິມົນພາມທີ່ຄິດວ່າເປັນພະອະລະຫັນມາ 500 ຄົນ ມາບໍລິໂພກຢູ່ເຮືອນຂອງເພິ່ນນີ້ນະ ແລະ ບຳລຸງພາມນີ້ມື້ລະ 60,000 ສຳລັບອາຫານເພິ່ນນີ້ນະ 60,000 ອົງ ມື້ໜຶ່ງໃດ. ແຕ່ວ່າສະແດງທຳກໍບໍ່ສະແດງທຳເລີຍ ບໍ່ເວົ້າເລື່ອງລາວທີ່ເປັນປະໂຫຍດເລີຍ ເວົ້າແຕ່ເລື່ອງທີ່ມັນບໍ່ເປັນປະໂຫຍດ. ຈົນສຸດທ້າຍ ຫຼານຊາຍຂອງຕົວເອງທີ່ໜີໄປໄດ້ຕອນຢູ່ທ້ອງແມ່ ນ້ອງໃພ້ຕົວເອງນີ້ນະ ນ້ອງໃພ້ຕົວເອງເນີ້ຍກຳລັງຕັ້ງທ້ອງ ຂ້າໝົດ ມີແຕ່ຜູ້ດຽວນີ້ປອມໂຕໜີໄດ້ ໄປເກີດຢູ່ກາງທາງ. ຜ່ານໄປ 7 ປີ ໄປຢູ່ນຳຕະກຸນຂໍທານ ປົກປິດຊື່ ປົກປິດສຽງ ບໍ່ໃຫ້ເຂົາຮູ້ເລີຍ. ໄປຢູ່ກັບຂໍທານ ອາຍຸຄົບ 7 ປີ ຢາກບວດ ອອກບວດບັນລຸເປັນພະອະລະຫັນ ຊື່ວ່າສາມະເນນນີໂຄດ. ເຫັນສາມະເນນນີໂຄດຜູ້ເປັນຫຼານຊາຍນີ້ເທື່ອດຽວ ແຕ່ບໍ່ຮູ້ດອກວ່າເປັນຫຼານຊາຍຕົວເອງ ເຫັນເທື່ອດຽວເທົ່ານັ້ນ ເຫຼື້ອມໃສ ນິມົນໃຫ້ເຂົ້າມາຟັງທຳກັນດຽວ ພິກຝາມືເລີຍ ເໝືອນກັບພິກຝາມືເລີຍ. ຈາກນັບຖືສາສະໜາໃນພາຍນອກ ກາຍມາເປັນຖືສາສະໜາພຸດຢ່າງແຮງກ້າ. ໄປສູ້ຮົບຕົບມືຢູ່ໃສນີ້ນະແມ່ມອນເດ້ ເອົາເສົາອະໂສກໄປປັກໄວ້ພ້ອມ ວ່ານີ້ເປັນເຂດຂອງເຮົາ ແລະ ພຸດທະສາສະໜາຕ້ອງມາຮອດນີ້ ນັບຖືພຸດທະສາສະໜາໝົດ. ສ້າງພະເຈດີ ສ້າງວິຫານ 84,000 ແຫ່ງ ບູຊາພະພຸດທະເຈົ້າ ສະຫຼະຊັບໄປ 96 ໂກດ. ເບິ່ງໂຕນີ້ ຈາກຄົນທີ່ໂຫດຮ້າຍປ່າເຖື່ອນນະ ຟັງທຳກັນດຽວ ທັງໆທີ່ຟັງເລື່ອງລາວເປັນຮ້ອຍເປັນພັນເລື່ອງທີ່ຜ່ານມາ ບໍ່ມີປະໂຫຍດເລີຍ. ຄຳເວົ້າຄຳດຽວເຮັດໃຫ້ຄົນຈາກພະລາຊາຜູ້ໂຫດຮ້າຍ ກາຍເປັນພະເຈົ້າອະໂສກຜູ້ມີທຳ ເປັນທຳມິກະລາດຂຶ້ນມາໄດ້. ບໍ່ແມ່ນງ່າຍເນາະ. ເນີ້ຍ ຖ້ອຍຄຳຄຳດຽວເດ້ແມ່ມອນເດ້ ເລີ່ມຕົ້ນຈາກຖ້ອຍຄຳຄຳດຽວນີ້ແຫຼະເນາະ. ສະນັ້ນພະອົງກໍເລີຍບອກວ່າ ການທີ່ບຸກຄົນກ່າວຄຳເວົ້າແມ້ພຽງຄຳດຽວ ທີ່ບຸກຄົນເຂົ້າໄປຟັງແລ້ວສະຫງົບກິເລດເສຍໄດ້ ປະເສີດກວ່າ ປະເສີດກວ່າ. ໂຍ ສະຫັດສັງ ສະຫັດເສນະ ສັງຄາເມ ມານຸເສ ຊິເນ ບຸກຄົນເອົາຊະນະສົງຄາມ ຊະນະຄົນພັນຄູນດ້ວຍພັນ ພັນຄູນດ້ວຍພັນອອກເທົ່າໃດ? 1 ລ້ານເນາະ. ເອົາຊະນະຄົນເປັນລ້ານໄດ້ ແຕ່ຍັງບໍ່ປະເສີດ ເພິ່ນວ່າ. ບຸກຄົນໃດເອົາຊະນະໃຈຕົວເອງແຕ່ຜູ້ດຽວເທົ່ານັ້ນ ນີ້ແຫຼະເປັນຍອດຂອງບຸລຸດຜູ້ຊະນະໃນສົງຄາມຢ່າງແທ້ຈິງ. ເຈົ້າໂກດຂຶ້ນມາໄດ້ ເຈົ້າເອົາຊະນະຄວາມໂກດເຈົ້າໄດ້. ເຈົ້າໂລບມາ ເຈົ້າເອົາຊະນະຄວາມໂລບເຈົ້າໄດ້. ເຈົ້າລຸ່ມຫຼົງ ເຈົ້າເອົາຊະນະຄວາມລຸ່ມຫຼົງໄດ້. ເຈົ້າຖືເນື້ອຖືຕົວ ເອົາຊະນະມັນໄດ້. ເຈົ້າອິດສາລິດສະຫຍາບັງບຽດໃຜ ເອົາຊະນະມັນໄດ້. ເຈົ້າຄິດບໍ່ດີກັບໃຜ ເອົາຊະນະຄວາມຄິດທີ່ບໍ່ດີຂອງເຈົ້າໄດ້. ນີ້ແຫຼະເຈົ້າຊື່ວ່າຍອດແຫ່ງບຸລຸດຜູ້ຊະນະໃນສົງຄາມ. ມາສັງເກດເບິ່ງພວກເຮົາຊຸມື້ນີ້ແມ່ມອນ ເຮົາຢາກເອົາຊະນະໝູ່ທຸກຄົນໄປເບິດ ເຮັດທຸກຢ່າງເພື່ອຢາກໃຫ້ໝູ່ນີ້ຍ້ອງຍໍສັນລະເສີນຕົວເອງ ຍົກສູງຕົວເອງ ໃຫ້ຊະນະຄົນອື່ນໄດ້ ຖືກບໍ່? ບາງຄົນນີ້ຕ້ອງຂ້າຄົນເປັນຮ້ອຍເພື່ອໃຫ້ໄດ້ຊະນະຄົນອື່ນ ຖືກບໍ່? ບາງຄົນຕ້ອງຂ້າຄົນເປັນພັນ ເປັນໝື່ນ ເປັນແສນກໍມີ. ຢາກເອົາຊະນະເຂົາ. ພະພຸດທະເຈົ້າບອກວ່າ ເຂົາບໍ່ແມ່ນຜູ້ຊະນະໃນສົງຄາມ, ບໍ່ແມ່ນຜູ້ຊະນະໃນສົງຄາມ, ແຕ່ຜູ້ໃດເອົາຊະນະຕົນເອງຜູ້ດຽວເທົ່ານັ້ນ. ນີ້ແຫຼະຊື່ວ່າຍອດແຫ່ງບຸລຸດຜູ້ຊະນະໃນສົງຄາມ. ສະໄໝກ່ອນເນາະ ເຄີຍມີເລື່ອງລາວຂອງພະອົງໜຶ່ງ, ຈື່ຊື່ເພິ່ນໄດ້ເດີ, ພະກຸນດະທານ. ພະກຸນດະທານ, ພະກຸນດະທານນີ້ນະ ເວລາໄປໃສກໍຕາມ ນັບຕັ້ງແຕ່ລາວບວດແລ້ວນີ້ນະ, ລາວຟັງທຳແລ້ວຢາກບວດ, ອອກບວດ, ຍ່າງໄປໃສກໍຜູ້ຍິງຕາມໄປ, ເຂົ້າກຸຕິກໍຮູບຜູ້ຍິງຕາມເຂົ້າໄປໃນກຸຕິ ເບິ່ງແມ, ໄປບິນທະບາດກໍແມ່ອອກອັນນັ້ນກໍຕາມໄປ, ຕາມໄປຕະຫຼອດ. ຊາວບ້ານຊາວເມືອງຈົນເວົ້າໃຫ້ລາວ, ອາຈານ, ສ່ວນນີ້ເປັນສ່ວນຂອງທ່ານເດີ ໃສ່ບາດ, ແຕ່ສ່ວນນີ້ເປັນສ່ວນຂອງສະຫາຍຂອງທ່ານ. ລາວກໍຍັງຄິດວ່າຊາວບ້ານຍັງຫຍອກລາວຢູ່, ລາວຫັ້ນບໍ່ເຫັນ, ແຕ່ວ່າໃຫ້ຄົນທີ່ຢູ່ທາງນອກເຫັນ. ຊາວບ້ານກໍຊາກັນລືໄປ, ໂອ້ຍ ພະອົງນີ້ເອົາຜູ້ຍິງໄປນອນນຳກູຢູ່ກຸຕິພຸ້ນ ວ່າຊັ້ນ. ໄປແຈ້ງໃຫ້ອະນາຖະບິນທິກະເສດຖີຮູ້. ອະນາຖະບິນທິກະເສດຖີລາວກໍໂສດາບັນເນາະ, ເຂົາຢາກໃຫ້ລາວໄລ່ລາວອອກຫັ້ນນະ. ໂອ້ ລາວກໍບໍ່ກ້າໄປໄລ່ພະສົງພະເຈົ້າ ຄັນບໍ່ເຫັນດ້ວຍຕົວເອງຫັ້ນນະ. ເຂົາກໍເລີຍໄປແຈ້ງພະເຈົ້າປະເສນທິໂກສົນ, ໄປແຈ້ງພະລາຊາ, ຂໍອະໄພ ອາດຕະມາຈື່ຊື່ເພິ່ນຜິດເດີເນາະ, ໄປແຈ້ງໃຫ້ພະລາຊາຮັບຊາບ. ພະລາຊາກໍເລີຍເອົາທະຫານໄປຈອບບັດນີ້, ພາທະຫານໄປລ້ອມຈອບເບິ່ງ, ປາກົດວ່າເຫັນແທ້. ພະອົງນັ້ນຍ່າງອອກມາ, ແມ່ອອກນັ້ນກໍຍ່າງອອກມານຳ. ພະອົງນັ້ນເຂົ້າໄປໃນກຸຕິ, ແມ່ອອກກໍຍ່າງເຂົ້າໄປໃນກຸຕິນຳ. ຄັກບໍ່ລະບັດນີ້? ແມ່ນແທ້ໆ ວ່າຊັ້ນ. ພະລາຊານີ້ບໍ່ໜ້າບໍ່ຫຼັງເລີຍ, ເອົາທະຫານລຸມຮວບເລີຍ. ຢຸດ ເພິ່ນວ່າ. ອາຈານເອົາຜູ້ຍິງມາເຊື່ອງໄວ້ໃນຫ້ອງແມ່ນບໍ່? ບໍ່ນາ ພໍ່ອອກ. ບໍ່ຈັ່ງໃດ ຂ້ານ້ອຍເຫັນກັບຕາຕົວເອງນີ້ແຫຼະ ວ່າຊັ້ນ. ເຂົ້າໄປຄົ້ນ, ເອົາຈັບພະໄວ້ນອກ ເຂົ້າໄປຄົ້ນ ບໍ່ເຫັນ. ຫຍັບອອກໄປ. ອົງນັ້ນກໍເຂົ້າໄປກຸຕິອີກ ພະນີ້. ແມ່ອອກກໍຍ່າງເຂົ້າໄປອີກ. ເພິ່ນເລີຍມັກເວົ້າວ່າ ຢ່າເຊື່ອໃນສິ່ງທີ່ເຫັນເທົ່ານັ້ນ, ຢ່າເຊື່ອໃນສິ່ງທີ່ໄດ້ຍິນມາ ຫຼື ໄດ້ເຫັນເທົ່ານັ້ນ. ບາງເທື່ອຄົນນີ້ ໂອ້ຍ ນະ ເພິ່ນຢາກແຕ່ງເລື່ອງທຳຮ້າຍໝູ່ນະ ແມ່ນບໍ່ນີ້? ແຕ່ງເລື່ອງມາສາລະພັດ ເພິ່ນມາເວົ້າໃຫ້ເຮົານີ້ ໃຫ້ເຫັນຕາມເຂົາ. ແມ່ນແທ້ເດ້ ມື້ນັ້ນຂ້ອຍກໍເຫັນແບບນັ້ນ ຂ້ອຍໄດ້ຍິນແບບນີ້ແທ້ເດ້. ໄອ້ພວກເຮົານີ້ຄ້ອຍຕາມໄດ້ງ່າຍ ແມ່ນບໍ່? ຄັນບໍ່ມີປັນຍາພິຈາລະນາຄັກໆນີ້ ພ້ອມຈະເຊື່ອຢູ່ສະເໝີພວກເຮົານີ້. ແຮ່ງຄົນທີ່ໜ້າເຊື່ອຖືມາເວົ້ານີ້ ແຮ່ງບໍ່ວ່າເລີຍ. ແມ່ນບໍ່ແມ່ອອກບິ? ຜູ້ນີ້ກໍຕື່ມຕອນໃຫ້ ຜູ້ນີ້ກໍຕື່ມນ້ຳໃຫ້ ມັນກໍເປັນແກງຊັ້ນລະບໍ່ບາດນີ້? ເກົາເຫຼົາພຸ້ນແຫຼະ ບໍ່ແມ່ນແຕ່ແກງລະເນາະ, ຕື່ມທັງຕອນທັງນ້ຳແມ່ນບໍ່? ມັນຄືໄປໝົດເດ້ແມ່ໝອນ. ຂ້ອຍກໍຄິດ ຂ້ອຍຄິດແລ້ວວ່າມັນຕ້ອງເປັນແບບນີ້ແຫຼະ ຜູ້ນີ້ ພະລາຊານີ້ມາພິຈາລະນາບາດນີ້ ໂອ້ຍ ແມ່ນ ອັນນີ້ບໍ່ແມ່ນເລື່ອງຈິງ. ແຕ່ວ່າເປັນເພາະກຳຂອງພະອົງນີ້ເພິ່ນເຮັດມາ. ກໍເລີຍໄປວ່າປະວາລະນາພະວ່າ ທ່ານອາຈານ, ນັບແຕ່ນີ້ຕໍ່ໄປອາຈານບໍ່ຕ້ອງໄປບິນທະບາດຢູ່ໃສດອກ. ເຂົາບໍ່ໃສ່ບາດໃຫ້ອາຈານສັນດອກແບບນີ້ ຜູ້ຍິງນຳກົ້ນຕ້ອຍໆຢູ່ນີ້ນະ. ເອົາຊີ້ ຂ້ານ້ອຍ ຂ້ານ້ອຍຂໍປະວາລະນາໄວ້ ອາຈານຕ້ອງການປັດໄຈສີ່ສິ່ງໃດສິ່ງໜຶ່ງໃຫ້ໄປຫາຂ້ານ້ອຍ. ເພິ່ນປະວາລະນາໄວ້ເລີຍເນາະ. ດີເດ້ນີ້ ອັນນັ້ນ ໄອ້ຄົນສະຫຼາດແບບນີ້ ຄົນເຮົາລະຢ່າລະ ຢ່າຫົວເພິ່ນລະ. ໂອ້ ຂໍອະໄພ ອາດຈະເວົ້າແຮງໜ້ອຍໜຶ່ງ. ເພິ່ນຊິເປັນຫຍັງກໍເລື່ອງຂອງເພິ່ນແຫຼະ ແມ່ນບໍ່? ແຕ່ພະລາຊານີ້ເຂົ້າໃຈເນາະ. ປາກົດວ່າເລື່ອງລາວຂອງລາວນີ້ເນາະ ພິກຂຸທັງຫຼາຍກໍໄດ້ຍິນ ພິກຂຸທັງຫຼາຍກໍດ່າກໍວ່າລາວຫັ້ນນະ. ເຈົ້າຄົນແບບນີ້ ຄົນແບບນັ້ນ ບໍ່ດີແບບນີ້ ບໍ່ດີແບບນັ້ນ. ອົດໄດ້ບໍ່ລະ? ຄົນຖືກດ່າຢູ່ຝ່າຍດຽວນີ້ອົດໄດ້ບໍ່? ເບື້ອງຕົ້ນນີ້ກໍໜ້າຈະພໍໄດ້ເນາະ. ມັນເຫຼືອໃຈມາເປັນຈັ່ງໃດລະ? ດ່າຄືນແລ້ວລາວກໍໄດ້ ດ່າຄືນ. ເຂົາກໍໄປຟ້ອງພະພຸດທະເຈົ້າວ່າ ພະອົງນີ້ມາດ່າໝູ່ວ່າຊັ້ນ. ພະພຸດທະເຈົ້າກໍເອີ້ນໃຫ້ໄປປະຊຸມສົງຖາມວ່າ ເປັນຫຍັງຈຶ່ງດ່າຈຶ່ງຮ້າຍໝູ່? ກໍເຂົາເວົ້າໃຫ້ຂ້ານ້ອຍ ຂ້ານ້ອຍບໍ່ໄດ້ເປັນແບບນັ້ນລາວວ່າ. ແຕ່ເຂົາເວົ້າໃຫ້ຂ້ານ້ອຍ ຂ້ານ້ອຍກໍຕ້ອງເອົາຄືນຕົວະ. ພະພຸດທະເຈົ້າກໍເລີຍບອກວ່າ ໂອ້ ເຈົ້າຈົ່ງອົດທົນອົດກັ້ນເດີ ອົດທົນອົດກັ້ນເດີ. ເຈົ້າໄດ້ສະເຫວີຍວິບາກຜົນຂອງຄວາມຊົ່ວທີ່ເຈົ້າເຮັດມາແລ້ວ. ເພິ່ນເວົ້າເລົ່າເຕືອນ ແລ້ວກໍເລົ່າເລື່ອງລາວສູ່ຟັງ ເລົ່າເລື່ອງລາວສູ່ຟັງ. ຈົບລົງຕັດພຸດທະພົດ ບັນລຸເປັນພະອະລິຍະເຈົ້າກັນຈຳນວນຫຼວງຫຼາຍເລີຍ. ເລື່ອງຂອງລາວເປັນຈັ່ງໃດໃນອະດີດ? ພະກຸນດະທານເຖລະໃນອະດີດນີ້ນະ ລາວເຄີຍບວດໃນສາສະໜາພະພຸດທະເຈົ້າພະນາມວ່າກັດສະປະ ມີສິນດີ. ຂໍອະໄພ ບໍ່ແມ່ນ ລາວເຫັນພະທີ່ເຄີຍບວດໃນສະໄໝພຸດທະເຈົ້າພະນາມວ່າກັດສະປະ ບໍ່ແມ່ນໂຕລາວບວດ. ລາວເຫັນພະສອງອົງ ມີສິນດີໆ ຮັກແພງກັນເອົາແທ້ເອົາວ່າ ຕົວເອງພັດເປັນເທວະດາ. ລາວນີ້ເຄີຍເປັນເທວະດາ ເປັນລຸກຂະເທວະດາເນາະ ເປັນລຸກຂະເທວະດາ. ແຕ່ວ່າເຫັນສອງອົງນີ້ຮັກກັນເອົາແທ້ເອົາວ່າ ຮັກກັນປານໃດລະ? ມີເຂົ້າຄຳໜຶ່ງກໍແບ່ງກັນສັນ ມີຈີວອນຄືບໜຶ່ງກໍຍັງແບ່ງກັນຄົນລະເຄິ່ງອະເນາະ. ປານວ່າອ້າຍນ້ອງຄານຕາມກັນອອກມາ. ແຕ່ວ່າເທວະດາຕົວນີ້ຢາກໃຫ້ສອງຄົນນີ້ແຕກກັນ ຊິໄປທົດລອງເບິ່ງດູ ຄວາມຮັກນີ້ນະ ມັນຕໍ່ສູ້ກັບຄວາມສໍ້ສຽດໄດ້ບໍ່? ລະວັງຂະໜາດໃດ ພວກເຮົານີ້ກໍໄດ້ ຜູ້ທີ່ຕ້ອງການໃຫ້ເຮົາຊັງກັນມີ ຜູ້ທີ່ບໍ່ຫວັງດີກັບເຮົາມີ. ບາງຄົນເຂົາອິດສາເຮົາທີ່ເຮົາຮັກເຮົາແພງກັນ ຕ້ອງລະວັງເດ້ຍາດໂຍມເອີຍ. ຄັນເຮົາບໍ່ລະວັງນີ້ກາຍເປັນເຫຍື່ອເຂົາແທ້ໆ. ພຸ້ນເຂົາມ່ວນເຂົາສະໃຈຢູ່ພຸ້ນ ເຮົາລະຜິດກັນຊື່ໆ. ອັນນີ້ຕ້ອງລະວັງ ໂດຍສະເພາະພວກເຮົານີ້ນະ ມາວັດມາວານຳກັນ ມັນບໍ່ຮອດ 10 ຄົນຍ້ອນນະ ອາດຕະມາວ່ານີ້ ໄປເກາະແຕ່ແນວຊິຜິດກັນ ໄປຈັບເອົາແຕ່ຄວາມຜິດກັນ ໄປເບິ່ງແຕ່ສ່ວນບໍ່ດີຂອງກັນແລະກັນ. ເອົ້າ ມັນກໍຜິດແທ້ ຄັນເບິ່ງໃນສ່ວນນັ້ນແມ່ນບໍ່? ບໍ່ມີຜູ້ໃດດີດອກໃນໂລກອັນນີ້. ແຕ່ຄັນເບິ່ງ ໂອ້ ທ້າວອັນນີ້ ເຖິງລາວບໍ່ດີສ່ວນນີ້ ລາວກໍຍັງດີສ່ວນນີ້. ແມ່ນຢູ່ ລາວມັກໄປກິນເຫຼົ້າເມົາສຸລານີ້ເດ້ ລາວກໍຍັງມາຂັບລົດພາພະໄປບິນທະບາດຢູ່ເດ້. ກໍຍັງ ສ່ວນນັ້ນມັນດີເນາະ ສ່ວນນັ້ນມັນດີ ແມ່ນບໍ່? ເບິ່ງແມ້ ແທບຈະບໍ່ເຮັດອີ່ຫຍັງຊ່ອຍວັດເລີຍ ຕື່ນແລ້ວກໍນອນ. ຕອນແລງລາວຍັງແກ່ຂີ້ເຫຍື້ອໄປຖິ້ມໃຫ້ຢູ່ເດ້. ດີບໍ່ສ່ວນນັ້ນ? ດີຢູ່ໃດເນາະ ຄັນເຮົາເອົາສ່ວນດີຂອງກັນແລະກັນມາໄວ້ ແລະສ່ວນທີ່ມັນບໍ່ດີ ມັນບໍ່ໄດ້ເສຍຫາຍເຖິງຂັ້ນກັບວ່າເປັນຢ່າງອື່ນໄປ. ເຮົາກໍຕ້ອງເບິ່ງເອົາສ່ວນດີຂອງກັນແລະກັນຫັ້ນນະ. ອັນນີ້ແຫຼະໄປຈັບເອົາແຕ່ສ່ວນບໍ່ດີ ຫ້ວຍ ມັນບໍ່ມີດອກຄົນດີສ່ວນດຽວໃນໂລກນີ້. ພະພຸດທະເຈົ້າກໍຍັງຖືກຕຳໜິ ແມ່ອອກໃຈດີ ນັບພາສາຫຍັງກັບແມ່ອອກໃຈດີນີ້. ກໍມີນັ້ນແຫຼະສ່ວນທີ່ບໍ່ດີ. ທີນີ້ເນາະ ເທວະດາຕົວນີ້ກໍເລີຍໄປເຮັດແບບດຽວກັນແມ່ອອກ. ພະສອງອົງນີ້ຍ່າງໄປ ມັນຕ້ອງຜ່ານປ່າເດ້ເນາະ ມັນຜ່ານປ່າໄປ. ອົງໜຶ່ງປວດທ້ອງ ອາວຸໂສ ຈັບບາດຈັບຈີວອນໃຫ້ຂ້ອຍແດ່ ຂ້ອຍປວດທ້ອງ. ພະເວລາເຂົ້າຫ້ອງນ້ຳນີ້ຕ້ອງຖອດຈີວອນເດ້ເນາະ ກໍເອົາຈີວອນກັບບາດ ເອົາ ຖ້າເດີ ກໍຍ່າງໄປຖ່າຍ. ພໍຖ່າຍແລ້ວກໍຍ່າງອອກມາ. ໄອ້ເທວະດາຕົວນີ້ໄປປອມຕົວເປັນຜູ້ຍິງແມ່ໝອນ ປອມຕົວເປັນຜູ້ຍິງ ເຮັດຜ້າໃຫ້ເສັ້ນເໜັບເອິກອອກມາ ຜົມກໍຫຍຸ້ງໆຊະບັດນີ້. ໄອ້ຜູ້ຢືນຢູ່ແຄມທາງຫຼຽວເຫັນເປັນຈັ່ງໃດ? ຜູ້ຍິງນຳກົ້ນພະອົງນັ້ນອອກມາ ແຕ່ອົງນັ້ນບໍ່ຮູ້. ເທວະດາເຮັດໃຫ້ແຕ່ອົງນີ້ເຫັນ. ເບິ່ງດູ ຄວາມຮັກຄວາມແພງກັນນີ້ ມັນຊິສະໝານກັນໄດ້ບໍ່ ດ້ວຍການສໍ້ສຽດ? ຢາກສໍ້ສຽດໃຫ້ໝູ່ຜິດກັນ ເຮັດຜູ້ຍິງຕຸ້ມຜ້າອອກມາ ຜົມຫຍຸ້ງໆຊະ ຄືເໝືອນກັບຮ່ວມເສບສັງວາດກັນມາໃໝ່ໆຊີ້ນະ. ຕົກລົງປົງໃຈເລີຍອົງນີ້ ແນ່ນອນເລີຍ ຂ້ອຍເຫັນແບບນີ້ຕ້ອງເປັນແບບນີ້ ແມ່ນບໍ່? ໂຍນບາດໂຍນຈີວອນຖິ້ມເລີຍ. ຄົນຊົ່ວ ເພິ່ນວ່າ ຊົ່ວຊ້າລາມົກເຈົ້ານີ້ອັນທະພານ ແຕ່ນີ້ຕໍ່ໄປບໍ່ຕ້ອງມາເຫັນກັນອີກ ບໍ່ຕ້ອງມາຄົບຄ້າສະມາຄົມກັນອີກ ເພິ່ນວ່າ. ອ້າວ ອົງນີ້ກໍ ອ້າວ ແມ່ນຫຍັງບັດນີ້? ຂ້ອຍລະຢູ່ຊື່ໆກໍມາດ່າຂ້ອຍ ມາຮ້າຍຂ້ອຍໄປ. ເປັນຫຍັງອາວຸໂສ? ບໍ່ຕ້ອງມາເວົ້າ ກິນຢູ່ກັບປາກ ຢາກຢູ່ກັບທ້ອງ. ນັ້ນ ຖືກຄວາມເຂົາເວົ້າລະບັດນີ້ ເຂົາເວົ້າວ່າ ມັນກໍຖືກຜູ້ທີ່ເຫັນນະ ແຕ່ຄວາມຈິງຕິລະ ບໍ່ຮູ້ເລື່ອງຫຍັງ ໄອ້ນີ້ກໍໄດ້. ສຸດທ້າຍແລ້ວກະໜີປະກັນເລີຍເດ້. ຜ່ານໄປດົນເຕີບແມ່ໝອນ ຫຼາຍມື້ຫຼາຍເວັນ ຮອດວັນລົງອຸໂບສົດບັດນີ້ ລົງປະຕິໂມກ ພະຢູ່ໃນລະແວກດຽວກັນ ຕ້ອງໄປລົງປະຕິໂມກຢູ່ບ່ອນດຽວກັນ ເພາະສິມເພິ່ນເປັນມະຫາສີມາເດ້ເນາະ. ເພິ່ນກໍໄປລົງປະຕິໂມກ ໄປລົງອຸໂບສົດດຽວກັນ. ພະອົງທີ່ເຫັນວ່າອົງນີ້ໄປເສບເມຖຸນທຳມານີ້ ລຸກຂຶ້ນຊີ້ໜ້າເລີຍ ພະຊົ່ວ ເພິ່ນວ່າ ອົງນີ້ບໍ່ມີຄວາມເປັນສະມະນະແລ້ວ ໜີ ຂ້ອຍບໍ່ລົງປະຕິໂມກຮ່ວມ ຂ້ອຍບໍ່ໄດ້ເຮັດ ຂ້ອຍບໍ່ໄດ້ເຮັດ. ລາວກໍວ່າຊີ້ລະ ວ່າອົງນີ້ແນວລາວບໍ່ໄດ້ເຮັດແທ້ເນາະ ແຕ່ໝູ່ເຫັນແນວນັ້ນເດຊັ້ນນະ. ສິ່ງທີ່ເຫັນອາດຈະບໍ່ເປັນຈິງກໍໄດ້ ຕ້ອງໄດ້ສອບໄດ້ຖາມກ່ອນເນາະ ຕ້ອງໄວ້ເນື້ອເຊື່ອໃຈກັນພໍສົມຄວນເດ້ ອັນນີ້ກໍໄດ້ເນາະ. ທີນີ້ເທວະດານັ້ນເນາະ ອົງນີ້ນີ້ລາວໜີແລ້ວ ລາວບໍ່ລົງຮ່ວມ ຄັນລົງຮ່ວມລາວກໍເປັນອາບັດທຸກກົດ ຄັນລາວເປັນປາລາຊິກແລ້ວຍັງໄປລົງປະຕິໂມກຮ່ວມລາວຢູ່ ແລ້ວກໍໜີອອກໄປນອກໂຮງອຸໂບສົດ. ເທວະດາກໍ ໂອ້ຍ ຕາຍແລ້ວ ເຮົາເຮັດໃຫ້ພະມີສິນຜິດກັນໄດ໋ນີ້ ຫາຍໂຕລົງມາ ມາ ຕໍ່ໜ້າພະອົງນັ້ນ. ທ່ານອາຈານ, ອາຈານຢ່າໄປເວົ້າໃຫ້ພະສະຫາຍອາຈານເລີຍ. ຂ້ານ້ອຍແຕ່ງເລື່ອງຂຶ້ນ, ຂ້ານ້ອຍປອມໂຕເຮັດເປັນຜູ້ຍິງໄປນຳກົ້ນເພິ່ນອອກມາມື້ນັ້ນນະ ວ່າຊັ້ນ. ຂໍໂທດຂໍໂພຍເດີອາຈານ, ຈົ່ງຖືກຕ້ອງປອງດອງກັນເທາະ. ມັນຄືເກົ່າບໍ່ລະແມ່ໝອນ? ມັນມີຮອຍແປ້ວແລ້ວ, ມັນບໍ່ໄດ້ຄືເກົ່າແລ້ວເດ້. ເຖິງຈະຍົກໂທດໃຫ້ກັນ ແຕ່ມັນບໍ່ຄືເກົ່າແຫຼະ. ອາດຕະມາກໍຊິຄືກັນເດ້. ຄັນມີຜູ້ມາເຮັດມາດ່າມາວ່າເຮົາປານນີ້ລະ ຊິໃຫ້ເຮົາມາດ້ວຍເນື້ອເຊື່ອໃຈຮັກແພງຄືເກົ່າ? ບໍ່ຄືແລ້ວແຫຼະເນາະ ແມ່ນບໍ່ໝອນ? ແມ່ໝອນ ເຖິງອະໄພໃຫ້ໄດ້ ແຕ່ມັນຈະບໍ່ຄືເກົ່າແລ້ວ. ມັນເປັນແບບນັ້ນເດ້. ສຸດທ້າຍແລ້ວກະແມ່ນຢູ່ ຍົກໂທດໃຫ້ກັນ, ແຕ່ວ່າກຳຊົ່ວທີ່ຕົວເອງເຈດຕະນາໃຫ້ຄົນມີສິນຜິດກັນ ຫາຍໄປບໍ່? ບໍ່. ຫຼັງຈາກຕາຍໄປ ເທວະດາຕົນນີ້ຕົກນະລົກອະເວຈີ. ຄົນມີສິນຜິດກັນ ຍາດໂຍມເອີຍ, ຢາກຫຍອກຫຼິ້ນຊື່ໆຢູ່ບາງເທື່ອນີ້, ຢາກທົດລອງມືຊື່ໆ ແຕ່ວ່າໃຈມັນບໍ່ດີຕອນນັ້ນເນາະ. ຜ່ານເວລາໄປໜຶ່ງພຸດທັນດອນ ຈາກພະພຸດທະເຈົ້າພະນາມວ່າກັດສະປະ ຈົນມາຮອດພຸດທະເຈົ້າຂອງເຮົາ, ລາວຈຶ່ງຄ່ອຍມາເກີດເປັນມະນຸດ. ພໍເກີດເປັນມະນຸດແລ້ວ ມີສັດທາຢາກອອກບວດ ເພາະອັດທະຍາໄສເກົ່າຂອງຕົວເອງນີ້ ມັນເຄີຍບວດ, ຂໍອະໄພ, ເຄີຍເຫັນຄົນບວດ, ເຄີຍເຫັນຄູບາອາຈານ, ໃຈມັນເລີຍນ້ອມໄປໃນການບວດເນາະ, ກໍເລີຍອອກບວດ. ພໍບວດໄປແລ້ວກໍເປັນຕາມທີ່ວ່າມາໃຫ້ຟັງນັ້ນແຫຼະ, ຮູບຜູ້ຍິງນຳກົ້ນຢູ່ຕະຫຼອດເນາະ. ສະນັ້ນ ເລື່ອງລາວນີ້ນີ້ນະ ເປັນເຄື່ອງສື່ໃຫ້ເຮົາຮູ້ວ່າ ພວກເຮົານີ້ນະ ບໍ່ຄວນທີ່ຈະຟ້າວຕັດສິນຕາບໃດກໍຕາມທີ່ຍັງບໍ່ທັນໄດ້ຍິນເລື່ອງລາວຈາກເຂົາທັງສອງດ້ານ. ເວລາເຮົາເບິ່ງຄົນ ເຮົາຄວນເບິ່ງສອງດ້ານ. ອາດຕະມາຈະເວົ້າກັບລູກສິດລູກຫາປະຈຳວ່າ ເຮົາຢາກເປັນຜູ້ໃຫຍ່ນີ້ນະ ຕ້ອງມີຕາເປັນຮ້ອຍ ມີຫູເປັນພັນ. ແບບໃດຕາເປັນຮ້ອຍແມ່ໝອນ? ຢ່າເບິ່ງແຕ່ດ້ານດຽວ, ເບິ່ງຫຼາຍໆດ້ານ, ເບິ່ງຫຼາຍໆມຸມ. ອັນນີ້ເອີ້ນວ່າມີຕາເປັນຮ້ອຍ. ມີຫູເປັນພັນເປັນຈັ່ງໃດ? ຢ່າຟັງແຕ່ຄົນຜູ້ດຽວເວົ້າ, ໄປຟັງຫຼາຍໆຄົນ ແລ້ວກໍຟັງອີກຝ່າຍໜຶ່ງເດ້, ແລ້ວມາຊັ່ງຊາພິນິດພິຈາລະນາວ່າເຫດຜົນມັນເປັນແນວໃດ. ອັນນີ້ເຮົາລະໄປຟັງແຕ່ຜູ້ດຽວນີ້, ຫ້ວຍ ຜູ້ດຽວເຂົາຢາກເວົ້າຈັ່ງໃດເຂົາກໍເວົ້າລະບໍ່ແມ່ນບໍ່? ເຈົ້າສົມຄວນເປັນຜູ້ໃຫຍ່ບໍ່ແບບນີ້? ອ້າວ ສົມມຸດວ່າແມ່ອອກບີ້ນີ້ອາຍຸ 50 ແລ້ວຕອນນີ້ ເອີ້ນຜູ້ໃຫຍ່ບໍ່ແບບນີ້? ຫູເບົາປານນີ້ເອີ້ນຜູ້ໃຫຍ່ບໍ່? ບໍ່ມີຄວາມເປັນຜູ້ໃຫຍ່. ຄວາມເປັນຜູ້ໃຫຍ່ຄືມີເມດຕາ ກະລຸນາ ມຸທິຕາ ອຸເບກຂາ ແລ້ວຟັງຄວາມທັງສອງຝ່າຍ. ສົມຄວນເປັນຜູ້ນຳບໍ່ ເປັນຄົນແບບນີ້ເນາະ. ອາດຕະມານີ້ເບິ່ງລູກສິດຄືກັນເດ້, ເບິ່ງໄອ້ຈົວນີ້ ບາງເທື່ອເຫັນຄືບໍ່ເຫັນນີ້, ບາງເທື່ອຕ້ອງເພິ່ງຕາໃສ່. ເຂົາເຫັນເຮົາແລ້ວເຂົາກໍຢຸດ, ແຕ່ບາງເທື່ອເຮັດຄືບໍ່ເຫັນ, ບາງເທື່ອກໍໄດ້. ເຮົາຈະໄປຈ້ຳຈີ້ຈ້ຳໄຊເຂົາຫຼາຍກໍບໍ່ໄດ້. ບາງເລື່ອງບາງລາວເຮັດຄືບໍ່ຮູ້ນີ້ເດ້, ໃຫ້ເຂົາມາບອກເອງ, ໃຫ້ເຂົາມາເວົ້າ, ດຽວກໍຜູ້ນີ້ມາເວົ້າໃຫ້ຟັງ, ຜູ້ນັ້ນມາເວົ້າໃຫ້ຟັງ, ກໍຈະຮູ້ເອງວ່າອົງນີ້ນີ້ເປັນຄົນຍອມຮັບຄວາມຈິງໄດ້ແທ້ບໍ່. ເຮົາເຫັນແລ້ວເດ້ວ່າມັນເປັນແນວໃດ. ມາ ອົງນີ້ມາເວົ້າໃຫ້ຟັງດູເປັນແນວໃດ. ໂອ້ ຮູ້ແລ້ວວ່າຄົນອົງນີ້ມັກຕົວະ, ໄວ້ເນື້ອເຊື່ອໃຈບໍ່ໄດ້, ຕ້ອງໃຫ້ໄປບ່ອນອື່ນ. ຄັນແບບນີ້ ອາດຈະແບບນີ້ໄດ້ແມ່ໝອນເນາະ, ພວກເຮົາຄືກັນເດີນະ. ແລ້ວກໍເວົ້າເລື່ອງລາວຂອງພະກຸນດະທານນີ້ ໄປດ່າໄປວ່າຄົນອື່ນນີ້ ຢາກເອົາຊະນະຄົນອື່ນ, ຖືກບໍ່? ປະເສີດບໍ່ ຢາກເອົາຊະນະຄົນອື່ນນີ້? ດ່າວ່າອອກໄປ ແລ້ວມັນພາໄປໃສ ຄຳດ່າວ່ານີ້? ນະລົກເດ້, ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເອົາຊະນະຄົນອື່ນແລ້ວຕ້ອງຕົກນະລົກແມ່ໝອນ, ຢາກຊະນະບໍ່? ແພ້ແດ່ກໍດີພວກເຮົາ, ແພ້ຄົນອື່ນເປັນແດ່ກໍໄດ້. ເມື່ອເອົາຊະນະແລ້ວມັນບໍ່ໄດ້ເກີດປະໂຫຍດຫຍັງ, ບໍ່ຈຳເປັນຕ້ອງເອົາຊະນະດອກ, ບໍ່ຈຳເປັນ. ແພ້ເດ້. ບາງເທື່ອແພ້ຈົວນ້ອຍກໍຄວນແພ້ເນາະ. ເອົາລະເນາະ, ກະຄົງຈະພໍສົມຄວນແລ້ວ. ມື້ນີ້ຍົກຄາຖາຂຶ້ນມາເວົ້າໃຫ້ຟັງ, ພະພຸດທະເຈົ້າຕັດໄວ້ນັ້ນແຫຼະ. ເອົາຊະນະຄົນເປັນຮ້ອຍເປັນພັນກໍບໍ່ ເອົາຊະນະຄົນເປັນລ້ານກໍບໍ່ທໍ່ເອົາຊະນະໃຈຕົວເອງ. ໃນເມື່ອມັນເປັນເຊັ່ນນັ້ນ, ເຮົາກໍພະຍາຍາມມາເອົາຊະນະໃຈຕົວເອງ. ໂອ້ ມັນຄິດບໍ່ດີເດ້, ໂລບແລ້ວເດ້ນີ້, ເອົາຊະນະມັນແດ່. ມັນໂກດແລ້ວເດ້, ເອົາຊະນະມັນແດ່. ເລີ່ມໄປອິດສາລິດສະຍາແລ້ວເດ້, ເອົາຊະນະມັນແດ່. ຄັນເຮົາເອົາຊະນະໃຈເຮົາຢູ່ດຸໆ ຢູ່ດຸໄດ້, ເຮົາຈະກາຍເປັນຄົນທີ່ໜ້າເຄົາລົບ, ໜ້າຍົກຍ້ອງ, ໜ້າສັນລະເສີນ, ໜ້າເຂົ້າໃກ້ທັນທີເນາະ. ເອົາລະເນາະ, ມື້ນີ້ກໍພໍສົມຄວນແລ້ວ. ຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.